Hello，晚上好。那个，稍等一下，其他同学哈，不知道他们去哪了。你一般以前不上课的时候，这个时候你做什么呢？啊，对，上次我也问你了，那现在你在办公室吗？哦，在车上上的课是吧？哦，辛苦了，辛苦了。很吵是吧？那老师发给的那个文件都看了吗？怎么样？对，翻译那个文件的时候会出现很多很多比较难的一些词语，所以要经常阅读看书。啊，那个苏达， 老师好。 啊，你问的那个魔芋 ແມ່ນອັນນະ ຫົວບຸກຫັ້ນແຫຼະ 魔芋粉 ແມ່ນແຫຼະ 魔芋粉 ກໍແມ່ນແປ້ງຫັ້ນແຫຼະເນາະ ແຕ່ວ່າດຽວນີ້ຄົນຍຸກໃໝ່ມັກໃຊ້ວ່າຜົງ ແມ່ນບໍ່? ແມ່ນ 然后那个呢，老师，如果他们拿过来做那个像豆腐一样，这边他们叫那个魔芋豆腐吧，我们应该怎么翻译？ເຕົ້າຫູ້ມັນບຸກໄດ້ບໍ່? ເຕົ້າຫູ້ ເຮົາບໍ່ໃຊ້ວ່າເຕົ້າຫູ້ມັນບຸກແຫຼະ ເຮົາຖິ້ມຄຳວ່າເຕົ້າຫູ້ ເຮົາໃຊ້ຄຳວ່າອັນນະ ຊິຄິດວ່າເນາະ ເພາະວ່າຢູ່ລາວສ່ວນຫຼາຍເຂົາເຈົ້າບໍ່ໄດ້ກິນແບບນັ້ນເນາະ ເຂົາເອີ້ນແຕ່ວ່າອັນນະ ຫຍັງເກາະ ຫົວບຸກແຜ່ນຫັ້ນນະ. 不是，不是แผ่ນ，它很像那个嫩嫩的，老师。 知道，因为老师的老家也有这个吃法。 哦，是吗？ 但是我们只叫它那个ຫົວບຸກ ຫົວບຸກ，没有，后面我们不加什么。 对，但是他们过来那个加工了嘛，加工了，它就是有那个魔芋豆腐，是吗？他们这边魔芋豆腐，然后就有魔芋什么很多的嘛。 魔芋， 如果像粉，像เส้น 像ໝີ່是吗？เส้นหมี่ 像那个我们应该是怎么说呢？ 那我就เส้นຫົວບຸກ เส้นຫົວບຸກ เส้นຫົວບຸກ 对，对。 ແລ້ວເປັນອັນ ເປັນນັ້ນກໍແປ້ງ ແປ້ງບຸກ ແບບແປ້ງຫົວບຸກເນາະ ແປ້ງຫົວບຸກ ແປ້ງບຸກກໍໄດ້ ແປ້ງຫົວບຸກ 还有块豆腐的话，我不知道老挝语那个要不要加个豆腐这个词。 那我们就这样，应该ເຕົ້າຫູ້ຫົວບຸກ也可以吧？不要มันเนาะ，我们叫หัว是吗？ 对对对对，但是要解释一下，有些人ຫົວບຸກ他们不知道是什么东西，ຫົວບຸກ。 对，那老师，您那边的，您老家是叫什么呀？ 我们只叫ຫົວບຸກ ຫົວບຸກ。 哦，我老家我不记得了，它叫什么？以前他们叫 ຫົວບຸກ 用来那个喂猪，是不是？ 哦，不是，我们老家是用来吃的。 是吗？它不是会养吗？这个要用来喂猪。 他们有那个制作的方法，所以有时候那个养的那个感觉就没有了。然后还可以用来炒菜，或者我们蘸着料吃，蘸着料吃。我们会把这个调料放在里面，然后蒸一下，然后切成块，像豆腐一样，一大块一大块，像手这么大。然后可以切，然后可以蘸着料吃，也可以当那个菜吃，也可以当那个零食。对。 零食。 对，零食，比如说我们叫了几个朋友，但是我们没有吃饭，我们只是吃那个魔芋，要蘸料吃。魔芋啊，在中国很受欢迎，因为它有一个那个疗愈的一些功能，因为他们吃的时候，他们说会那个清洗那个肠道。 哦，是吗？ ມັນເປັນຢາເຢັນເນາະ ເປັນຢາເຢັນ ແລ້ວກໍເປັນຢາແບບລ້າງອັນນະ ລ້າງລຳໄສ້ ຄືກັບອັນນະ ຄືກັບອັນນະ ເຫັດຫູໜູຫັ້ນນະ. อ๋อ ເນາະ ຄ້າຍໆກັນແຫຼະ ເຂົາເຈົ້າວ່າ ກໍເລີຍວ່າ你在中国常吃吗？魔芋。 经常吃的。 经常吃是吧？ 对，我以前很喜欢，但是现在一般般了，吃多了。 那个，我们吃火锅的时候也可以， 对，吃火锅，吃干锅。 干锅、炒菜也可以。 对。 啊，也可以那个清炒，不要放肉也可以。 对，对，对，但是要放辣椒，是不是？ 啊，对，放辣椒，放盐，放那个大蒜，然后那个姜片，对。哎呀，现在说起来就饿了。 在万象好像没有吧？ 在万象也有，但是少，很多人都不知道。他们可能从外地拿到万象这边卖的也有。但是现在如果有卖的话，中国人就抢掉了，因为中国人比较喜欢嘛。现在你看，很多在老挝的那个山货都卖给中国人，价格还是挺贵的。 中国？哦。 你们知道吗？ໝູລາດ怎么说？ໝູລາດ。 黑猪。 啊，黑猪。 ຄັນໝູພັນເດ？ 土，诶，ງົວພັນ吗？ ໝູ。 哦，ໝູ。 对。 这是猪啊。 是啊，你刚才说错了，ໝູລາດ的话，土猪，土猪。 土猪，对。和黑猪也可以啊，老师。 啊，黑猪也可以，对，黑猪也可以。然后那个ໝູພັນ的话，香猪。 哦，对对对，香猪。 是吧？所以现在老挝的那个黑猪啊、土猪啊，肉也卖得挺贵的，因为中国人喜欢那个自然的东西嘛。本来我们老挝人都喜欢吃，但是现在价格很高了，对，包括土鸡也是一样的。OK，上次我发给你们这篇文章，你们读懂了吗？ 没时间看了，老师。 OK，因为这是我们先看中文，然后再翻译成老挝语，那老挝语。这里有那个财政部，怎么翻译？ 财政部，财政部是不是那个กระทรวงการเงิน吗？ 对，กระทรวงการเงิน。การเงิน除了财政之外，还有什么？ 金融。 金融，对。但是我们不说金融部啊，我们说那个金融状况不太好，可以这么说。但是要说那个财政部的话，我们只能用财政，不能用金融啊。好。纪检部门，纪检部门什么意思？ 什么纪检部门？ 财政部纪检部门。 ພະແນກ ຫຼືວ່າໜ່ວຍງານ ໜ່ວຍງານກວດສອບເນາະ. อ๋อ กวดสอบ. 查封，查封什么意思？ 哪里？ 这里啊，那个题目，2024年财政部纪检部门检查并冻结了50个账户。 啊，查封。冻结就是อายัด吧？ อายัด 冻结。因为经常，最近那个，最近电子诈骗或者网络诈骗很多，只要是你们跟谁做了生意或者谈生意，他们说他们的账户冻结了，你们要小心啊，冻结。 我也被冻结了。 是吗？ 对。 所以要转账的时候要小心哦，要知道我们的那个转款的来历。 对。 对，不能随便，现在很危险，因为现在他们会提示，警察局会看到你跟谁那个有过一些转账啊，或者有那个钱之类的一些事情的话，查得很严格。 对，我是在中国被冻结了。 哦，在中国，那在中国的话，他们是不是查得更厉害？ 对，因为那个什么，那天我是不是换钱吗？换钱了，他们就说那个账号就是，账户就是那个什么，有可能是詐騙的嘛。 對。 我們兌換，麻煩。 我們兌換的時候，雖說我們是沒有什麼那個犯法或者違法的一些行為，但是呢，他們給我們轉的款，那個他們的帳戶，一旦那個出現一些網絡詐騙的信息的時候，我們的帳戶或者帳號都會被跟著凍結，所以警察或者銀行他們也會要查我們的，所以要小心。 對。 現在賺錢也很容易，然後失去的也很容易。 賺錢不容易啊，老師，怎麼容易啊？來教教我。 你在中國可以拿著，你可以那個做那個微商啊，可以直播賣貨，把中國的貨賣到老撾這邊來。 但是那個什麼什麼，那個，欸， 怎麼了？ 運費太貴了。 運費太貴，但是現在有那個嘛，有快遞公司嘛，很多老撾人都是他們那個，他們是看中國的貨，買中國的貨的，通過那個運輸公司。 但是運輸公司那個拿得太貴了，還要先交多少幾千美元啊？以前，欸，我聽說您也是做這個嘛，老師，是不是？ 你聽誰說的？ 我在 Facebook 看到的。 我做的是那個紅阿倫，對。 你沒有做這個嗎？ 什麼？ 從中國運過去啊？ 不是，從泰國或者老撾這邊，因為我現在還沒有開始那個幫他們那個訂貨嘛。因為我沒有時間，沒有時間。現在我請了一個員工，讓他幫我看的。 好，以後就啊，向您學習這個方面。 其實我也不會賺錢，我只能教書。 我也是。 但是你在中國機會很大，你把中國的貨拍到網上，然後加一下老撾這邊的朋友，然後讓他們看到你的 Facebook 都有什麼，讓他們知道你在做什麼，你賣什麼，然後你可以介紹一下這個貨是效果怎麼樣，或者多少錢。如果老撾人想訂購的話，怎麼訂購，怎麼付費，然後從中國到老撾的那個運輸的話，得用多長時間？ 我以前也弄的，老師，以前也弄，但是我通過那個什麼運輸公司嘛，在老撾那邊嘛，因為我弄得不大嘛，然後比較麻煩，有時候你的貨啊，就在那個口岸吶，啊。 萬事開頭難，不管做什麼都很難。 然後呢，他們也不願意等很久，我就太煩了，天天問，到了嗎？到了嗎？貨到了嗎？貨到了嗎？哎呀，快瘋了，那個，我就說不做了。 所以做生意都不容易哈。 是，不容易。 不管做什麼都不容易。好，老師介紹一下，如果你們想當翻譯，這些書都有，是有幫助的，專門講的是翻譯技巧或者技能。會議口譯，然後外交口譯，還有這個是基礎口譯。那我來講， 是您自己寫嗎，老師？ 不是，是，這是中文寫的，是中文版，沒有老語版的這個。但是因為我是給學生講那個翻譯課，然後我在那個給大家上網課嘛，所以我要研究一下。通過閱讀，再加上我的那個個人經驗來總結怎麼做翻譯。 出版社是哪裡啊？ 什麼？ 出版社。 出版社的話，我看一下，外語教學與研究出版社，外語教學與研究出版社，應該是在北京吧？這個。一共有好像二四，一共有八套，我買了三套。 網上可以買到嗎？ 在中國它可以買的，在中國可以買。 那麻煩您發在那那个 群裡面，好的， 群裡面。 好的。OK， 好。因為我現在是生活方面的沒什麼障礙，沒什麼問題。但是翻譯的話，也還是要多多學。 慢慢來，慢慢來，一步一步的來。但是要做翻譯，要閱讀，經常閱讀，閱讀的越多，越對你的翻譯工作有很大的幫助。 好。 所以要加油，不管是老挝語還是中文，你們都要多閱讀，多看一些，好嗎？ 好，比較專業的單詞就還是 對，對，專業的單詞的話，像我也是很難，有時候我覺得翻譯很難，但是因為畢竟這是我的工作嘛，所以我也不斷地在提高自己，在閱讀，通過教你們，我也是自己在學習一樣。所以加油，未來的翻譯家，加油。 好的。 你看，我給你發的這篇文章，就是專門講的是，你看，跟財政相關的，跟金錢相關的，還有跟政治相關的一些詞語啊，一些詞語。 ອັນນ່າ ນ້ອງ ອັນນ່າ ອັນນີ້ບໍ່ຮູ້ວ່ານ້ອງຊື່ຫຍັງ ໄດ້ອ່ານແລ້ວບໍ່ນ້ອງ? ໄດ້ອ່ານມາທັງສອງແລ້ວບໍ່ ຫຼືວ່າຍັງ? 沒有。 沒有。所以說，那個作業讓你翻譯，我覺得，你看，你們都沒有時間，是吧？ 對，最近很忙，要考試。 OK，好，那這個我先給你們看中文版的，我們會來看老挝語版的。但是現在我給你們講一下那個生詞。 ອັນນັ້ນວິທີອ່ານຕົວເລກເນາະ ເພື່ອໃຫ້ຄວາມງ່າຍກັບທຸກຄົນຫັ້ນນະ. ຢູ່ດ້ານລຸ່ມອາຈານບອກວິທີອ່ານແລ້ວເນາະ ຕົວຢ່າງວ່າອັນນີ້ອ່ານແນວໃດຫັ້ນນະ. ມີແຕ່ໄປຝຶກອ່ານເບິ່ງເນາະ. ອາຈານເອງກໍບໍ່ອ່ານຕະຫຼອດ ອາຈານກໍບໍ່ຮູ້ອ່ານ ຄືບາງຄັ້ງຕົວເລກມັນຫຼາຍຫັ້ນນະ. 對，還要看的。 這是三個是我專門給你們寫成那個文字了啊，大寫了，所以你們那個就是練一下啊。我們先看一下單詞比較多，比較多。比如說，我們從這裡開始呢，財政部，ກະຊວງການເງິນ ເຮົາໃຊ້ຄຳນີ້ເນາະ 財政部，財政部ເນາະ. ບັດນີ້ຄະນະກຳມະການພັກກະຊວງເນາະ ພັກກະຊວງແມ່ນຫຍັງ? 部。 ນີ້ 財政部ເນາະ 紀委委員 紀委委員 ກຳມະການພັກກະຊວງເນາະ ໃຊ້ຄຳນີ້. ອັນນີ້ເປັນສັບການເມືອງເດີ ສັບການເມືອງເນາະ. ບັດນີ້ເຮົາມາເບິ່ງຄຳວ່າ ອັນນ່າ ປະທານກວດກາພັກ ເຮົາໃຊ້ວ່າ 紀檢委主任ເນາະ 主任ແມ່ນ ອັນນ່າ 副主任 ປະທານ ຕອນນີ້ເຮົາແປວ່າປະທານເດີ ຄວາມຈິງມັນກໍແມ່ນຫົວໜ້າແຫຼະເນາະ. ຄັນວ່າແມ່ນຮອງ ເຮົາໃຊ້ວ່າຮອງປະທານ 副主任ເນາະ 副主任. 紀檢委 紀檢委 紀檢委ເນາະ ກວດກາພັກ 紀檢委. ຕໍ່ໄປບັດນີ້ນະ ຄະນະກວດກາພັກເນາະ ຄະນະ ເຮົາໃຊ້ຄຳວ່າ 委員ເນາະ 委員 ແຕ່ວ່າ 紀檢委 紀檢委員會ເນາະ 紀檢委員會 委員會ແມ່ນຄະນະ 紀檢ແມ່ນກວດກາເນາະ. ອັນນີ້ມັນຄຳວ່າຄະນະ ເລຂາໜ່ວຍພັກຮາກຖານ ເລຂາແມ່ນຢູ່ນີ້ ເຮົາໃຊ້ຄຳໃດ? 書記 書記 對 ບໍ່ແມ່ນ 秘書ເດີ ບໍ່ແມ່ນ 秘書 秘書ກັບ 書記ມັນຕ່າງກັນ. ເຖິງວ່າຈະແປວ່າເລຂາກັນ ແຕ່ວ່າ 秘書ແມ່ນເລຂາຂອງຫົວໜ້າເນາະ. ແຕ່ວ່າອັນນ່າ 書記ແມ່ນຫຍັງ? ເລຂາທີ່ວ່າ ເລຂາພັກ ແມ່ນ ເລຂາພັກບໍ ເລຂາອະທິການໃຫຍ່ບໍ ຈັ່ງຊີ້ນະ ເຮົາຈະໃຊ້ຄຳວ່າ 書記ເນາະ. 基礎 基礎ແມ່ນພື້ນຖານ ຮາກຖານເນາະ. ໂທດ 基層 基層 基層ເນາະ. 黨支 黨支部ແມ່ນຫຍັງ? ເປັນໜ່ວຍເນາະ ເປັນໜ່ວຍ. ຕໍ່ໄປ ກົມກວດກາແຫ່ງລັດ ຄຳວ່າແຫ່ງລັດ ເຮົາໃຊ້ຄຳວ່າ 國家 國家 ເນາະ 國家ແປວ່າແຫ່ງລັດ ຫຼືວ່າປະເທດຊາດກໍໄດ້ ຫຼືວ່າປະເທດກໍໄດ້ເນາະ ແຕ່ໃນທີ່ນີ້ແປວ່າແຫ່ງລັດ 國家. 審計署 審計署ແມ່ນກົມກວດກາເນາະ ກົມກວດກາ. ພວກນ້ອງສັງເກດບໍ່ ຢູ່ນີ້ຄືບໍ່ໃສ່ 司 ຄືບໍ່ໃສ່ 局 ແມ່ນບໍ່? ເປັນຫຍັງຄືໃສ່ 署? ພວກນ້ອງຕ້ອງຈື່ມັນ ມັນເປັນຊື່ຕາຍໂຕເນາະ 審計署. ເຮົາວ່າ 審計局也不是，審審計司也不是，應該用審計署啊。 ບັດນີ້ ວຽກງານກວດກາປະຈຳປີ ຄຳວ່າປະຈຳປີເນາະ ຄວາມຈິງມັນຈະແມ່ນ 年度 ປະຈຳປີຫັ້ນນະ 年度 ແຕ່ເວລາມາແປປະໂຫຍກຍາວຊີ້ ມັນໃຊ້ວ່າ 2024年工作總結 ເນາະ 總結 ແມ່ນສະຫຼຸບເນາະ ສະຫຼຸບ. ບັດນີ້ມາເບິ່ງໂຕຕໍ່ໄປ ຄຳວ່າທິດທາງເນາະ ທິດທາງ ເຂົາໃຊ້ວ່າ 計畫 計畫 ເນາະ 計畫 ແນ່ນອນ 方向 ກໍແມ່ນບໍ່ ອັນນ່າ ທິດທາງຫັ້ນນະ ແມ່ນຄືກັນເນາະ ແຕ່ແປປະໂຫຍກນີ້ເຂົາເຈົ້າໃຊ້ວ່າ 工作計畫 ເຂົາບໍ່ໃຊ້ວ່າ 工作方向 ບໍ່ແມ່ນເນາະ ແຕ່ວ່າແປລາວມັນທິດທາງແຜນການປີ 2025 ເນາະ. ຕໍ່ມາ ວຽກງານທີ່ພົ້ນເດັ່ນ ພີ່ນ້ອງ ຄຳວ່າພົ້ນເດັ່ນແມ່ນຫຍັງ? 突出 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 ຖ້າຫັ້ນ 突出 ກໍໄດ້ ລາວພົ້ນເດັ່ນຫຼາຍຫັ້ນນະ ລາວເດັ່ນຫຼາຍ 突出 ເນາະ. ຄຳວ່າ ພີ່ນ້ອງ ສໍ້ລາດບັງຫຼວງນີ້ນະ ໃຊ້ຄຳວ່າ 腐敗 ກໍໄດ້ ຫຼືວ່າ 貪污 ກໍໄດ້ເນາະ ສອງຄຳໄດ້ໝົດ. 我經常用貪污。 對，貪污 我也是經常用貪 比較貪ຫັ້ນນະ 比較貪 ແມ່ນຫຍັງ ອັນນ່າ ສ່ວນອັນໜຶ່ງກໍໂລບມັກໂລພາ ຫຼືວ່າສໍ້ລາດບັງຫຼວງເນາະ. 貪污 腐敗 ກໍໄດ້ ຫຼືວ່າ 腐敗 ລ້າໆກໍໄດ້ 貪污 ລ້າໆກໍໄດ້ເນາະ. ບັດນີ້ລົງຕິດຕາມ ລົງກວດກາຫັ້ນ ໃຊ້ຄຳດຽວນີ້ ຄຳວ່າ 監督 ເນາະ 監督 監督 ແມ່ນຫຍັງ? ເຮົາໄປຕິດຕາມໃກ້ຊິດນີ້ນະ 監督 ເນາະ. ຄືຈຸອາຈານໄປອັນຍາມຫ້ອງເສັງ ເຮົາວ່າ 監考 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 ເນາະ 監督 ມັນໄປຕິດຕາມກວດກາເນາະ ຢ່າງໃກ້ຊິດ. ບັດນີ້ບັນດາທ້ອງຖິ່ນ ພີ່ນ້ອງ ຄຳບັນດາໃຊ້ຄຳວ່າ 各 ເນາະ 各 地方 ກໍແມ່ນທ້ອງຖິ່ນ ສະຖານທີ່ເນາະ. 下一個是ດ່ານພາສີສາກົນ ດ່ານພາສີ ເຮົາວ່າ 海關口岸 海關口岸 ເນາະ 海關口岸 國際 ແມ່ນສາກົນ 國際海關口岸 ດ່ານພາສີສາກົນເນາະ. ດຽວມື້ໜ້າອາຈານຈະມາອະທິບາຍຄຳວ່າດ່ານທ້ອງຖິ່ນ ດ່ານສາກົນ ກັບມີສາມສີ່ດ່ານຊື່ເອີ້ນຫັ້ນນະ ມັນມີອັນນ່າ ນິຍາມ ຫຼືມີຄວາມໝາຍຈັ່ງໃດ ດຽວອາຈານຊິໄປຊອກມາອະທິບາຍ ແລະ ມາສອນໃຫ້ຮູ້ເນາະ. ບັດນີ້ມາເບິ່ງຄຳວ່າ ມື້ນັ້ນເຮົາວ່ານິຕິກຳເນາະ ນິຕິກຳເຮົາວ່າ 法規 ເນາະ 法規. ບັດນີ້ 違反 ແມ່ນການລະເມີດ ການເຮັດຜິດລະບຽບເນາະ 違反法規 ການລະເມີດນິຕິກຳ ຫຼືວ່າບັນດານິຕິກຳເນາະ ໃຊ້ຄຳນີ້. ບັດນີ້ສ່ວນຄຳວ່າລະບົບຄ້ຳປະກັນ ພີ່ນ້ອງ ລະບົບ ຕອນນີ້ເຮົາໃຊ້ຄຳວ່າ 系統 ເນາະ 系統 ລະບົບ. ຕົວຢ່າງວ່າ 我沒有系統地學過英語 ຂ້ອຍຍັງບໍ່ທັນຮຽນພາສາອັງກິດເປັນລະບົບຈັກເທື່ອ ຮຽນດ້ວຍຕົວເອງນະ. 擔保 ແມ່ນຮັບປະກັນ ຫຼືວ່າຄ້ຳປະກັນເນາະ 擔保. 比如說我們有一個朋友，他想去銀行借錢，但是銀行說你要有一個擔保人 ເນາະ 去擔保，他們才能把錢借給你 ຊີ້ນະ ສົມມຸດຈັ່ງຊີ້ເນາະ 擔保. ຊັບສິນລາຍຮັບເນາະ ຊັບສິນແມ່ນຫຍັງ? 資產 資產 ແມ່ນອັນນ່າ ຊັບສິນເນາະ. ສ່ວນຄຳວ່າ 收入 ແມ່ນລາຍຮັບ ເຮົາຮຽນມາແລ້ວ ເຮົາຂ້າມເລີຍ. ເລື່ອນຕຳແໜ່ງ ພີ່ນ້ອງ 升職 升 ມັນຂຶ້ນເນາະ ເຮັດໃຫ້ມັນຂຶ້ນ. ຕົວຢ່າງວ່າ 太陽升起來 ດວງຕາເວັນພົ້ນຂອບຟ້າຊີ້ນະເນາະ. ແຕ່ວ່າຕົວນີ້ 升職 ຕົວນີ້ແປວ່າເລື່ອນຕຳແໜ່ງເນາະ. 升 ແປວ່າເປັນກິລິຍາ ເຮັດໃຫ້ສູງຂຶ້ນ ເຮັດໃຫ້ໃຫຍ່ຂຶ້ນເນາະ. 職 ມາຈາກຄຳວ່າ 職位. ບັດນີ້ຍົກຍ້າຍໄປຮັບໜ້າທີ່ໃໝ່. ຄຳວ່າຍົກຍ້າຍ ເຮົາເຄີຍຮຽນແມ່ນ 搬 ແມ່ນບໍ່? 搬東西. 但是這個我們用調 ເນາະ 調 調 或者那個 調節 ກໍວ່າຍົກຍ້າຍຄືກັນເນາະ. ອັນນີ້ມັນ 調任新職位 任新職位 ໜ້າທີ່ໃໝ່. 職位 ຄັນຊິແປຕາມຕົວແມ່ນຕຳແໜ່ງ ເນາະ ຕຳແໜ່ງ. 任 ແມ່ນ 担任 ແປເປັນເນາະ, 新 ແມ່ນໃໝ່. 调任新 调任新职位 ຍົກຍ້າຍໄປຮັບໜ້າທີ່ໃໝ່ເນາະ. ຕໍ່ມາແມ່ນຄະນະສືບສວນສອບສວນ. ຄຳວ່າສືບສວນ ສືບສວນສອບສວນເນາະ ອາຈານເອົາລົງເພຈວານນີ້ແລ້ວເນາະ ເຮົາວ່າ 调查. ເຊິ່ງວ່າ 调查 ເຮົາຮຽນຜ່ານມາແປວ່າກວດກາ ແມ່ນບໍ່? ກວດກາ ກວດສອບ. ແຕ່ໃນນີ້ເຮົາແປເປັນສັບລະດັບສູງໜຶ່ງ ເຮົາໃຊ້ຄຳວ່າ ສືບສວນສອບສວນເນາະ. ຄະນະແມ່ນ 委员会 ຄະນະ 委员会 调查委员会 ຄະນະກວດສອບ ສືບສວນສອບສວນເນາະ. ເຮົາຈະບໍ່ແປຕາມພາສາລາວເດີ ເອົາ 委员会 ຂຶ້ນກ່ອນວ່າ 委员会调查 ບໍ່ແມ່ນເນາະ ຕ້ອງແມ່ນ 调查委员会. ເດ້ ພະນ້ອງ ບັດນີ້ຍຶດເນາະ ຍຶດຊັບ ຍຶດຊັບສິນຫັ້ນນະ. 查封 ນີ້ແປວ່າປິດກໍໄດ້ເດີ ປິດກໍໄດ້. ຕົວຢ່າງວ່າຊ່ວງໂຄວິດເນາະ ຊ່ວງໂຄວິດ ແຖວໃດມີພະຍາດໂຄວິດ ແລ້ວເຂົາໄປ 查封 ໂລດ ໄປປິດເລີຍ ບໍ່ໃຫ້ໃຜອອກ ບໍ່ໃຫ້ໃຜເຂົ້າຫັ້ນນະເນາະ 查封. ແຕ່ໃນນີ້ເຮົາແປວ່າຍຶດເນາະ ຍຶດ. ສ່ວນຄຳວ່າ 冻结 ອາຍັດເງິນເນາະ ອາຍັດເງິນ 冻结 比如说我们的账户被冻结了，所以我们现在在银行的钱，我们一分也取不出来啊，冻结，冻结啊。谁的银行卡被冻结了，就有点麻烦，甚至有点危险。所以如果你清白的话也没事，但如果你不清白的话，麻烦就大了啊。ບັດນີ້ ດຳເນີນການສືບສວນຂະຫຍາຍຜົນ ມາເບິ່ງກ່ອນເນາະ. ຂະຫຍາຍຜົນ ເຮົາໃຊ້ຄຳວ່າ 进一步 进一步ເນາະ 进一步 ກ້າວໜຶ່ງອີກກ່ອນ ຂຶ້ນໄປຕື່ມກ່ອນ ຊີ້ນະເນາະ. 调查 ສືບສວນສອບສວນ ດຳເນີນການສືບສວນຂະຫຍາຍຜົນ ໃຊ້ຄຳວ່າ 进一步调查. ຕົວຢ່າງວ່າ ສົມມຸດວ່າເກີດເຫດໄຟໄໝ້ ຫຼືວ່າເກີດອຸບັດຕິເຫດເນາະ ແລ້ວເຮົາຍັງບໍ່ທັນຮູ້ສາເຫດທີ່ແທ້ຈິງວ່າມັນເກີດຂຶ້ນຈາກຫຍັງ ເຮົາກໍໃຊ້ຄຳວ່າ 进一步调查ເນາະ 等待我们进一步的调查 ຫຼືວ່າ 等待警方进一步的调查 ເວົ້າຄຳນີ້ເລີຍນະ. ບັດນີ້ເກັບກຳຂໍ້ມູນເນາະ ເຮົາວ່າເກັບກຳຫັ້ນນະ ເກັບກຳ ເຮົາໃຊ້ຄຳວ່າ 收集ເນາະ 收集 数据 ແມ່ນຂໍ້ມູນເນາະ ຂໍ້ມູນທີ່ເປັນລາຍລັກອັກສອນ ຂໍ້ມູນທີ່ສາມາດມາເປັນຫຼັກຖານໄດ້ຫັ້ນນະເນາະ 数据ເນາະ 数据 收集数据. ຕໍ່ມາ 关联 ການເຊື່ອມໂຍງກັນ ຫຼືວ່າຄວາມເຊື່ອມໂຍງກັນເນາະ 关联 这两个问题是关联的ນະ. ຜູ້ຖືກກ່າວຫາ ຜູ້ຖືກກ່າວຫາເນາະ ອັນນີ້ມັນສັບກົດໝາຍກໍມັກໃຊ້ 被告ເນາະ ຜູ້ກ່າວຫາ ໂຈດກັບຈຳເລີຍຫັ້ນນະ ອັນທີ່ເຊັ່ນຄຳສັບກົດໝາຍເຂົາມັກໃຊ້ກັນເນາະ. ເອົາ 进一步调查ມີສອງບ່ອນ ໂອເຄ ຂ້າມເດີ ຄຳທີ 26 ນີ້ ສອງຄຳແລ້ວ ໂອເຄ 我们看一下 ຄຳວ່າເກັບກູ້ເງິນທີ່ຕົກເຮ່ຍເສຍຫາຍຄືນເນາະ ໝາຍຄວາມວ່າ ເວລາທີ່ເຂົາເຈົ້າໄປກວດສອບວ່າໃຜສໍ້ລາດບັງຫຼວງແລ້ວເງິນໄປໃສຫັ້ນນະ ເຂົາໄປກວດສອບຄືນມາໝົດ ເອົາກັບຄືນມາ ເຂົາຈະໃຊ້ປະໂຫຍກນີ້ເນາະ ເກັບກູ້ເງິນທີ່ຕົກເຮ່ຍເສຍຫາຍຄືນ. ບັດນີ້ຄຳວ່າເກັບກູ້ ເຮົາໃຊ້ຄຳໃດ? ຈະໃຊ້ຄຳນີ້ເນາະ ສັງເກດເບິ່ງ ເກັບກຳແມ່ນຫຍັງ? 收集 ເກັບກູ້ ເຮົາໃຊ້ຄຳວ່າ 追回ເນາະ 追回 追 ເຮົາວ່າຫຍັງ? ຄັນຊິແປຕາມພາສາ ລະດັບພາສາຈີນໂຕ ລະດັບກາງ ຫຼືວ່າລະດັບຕົ້ນຫັ້ນ ກໍແປວ່າ ຕື້ຕາມ ແມ່ນບໍ່? ຕາມຕື້. ແຕ່ມາຮອດລະດັບສູງຫັ້ນແມ່ນຫຍັງ? ເຮົາໄປເກັບກູ້ຄືນນັ້ນ ໃຊ້ຄຳວ່າ 追回ເນາະ. ຕໍ່ມາ 损失 损失ແມ່ນເສຍຫາຍ. ອັນນີ້ເສຍຫາຍເປັນຊັບສິນກໍໄດ້ ເປັນຄວາມຮູ້ສຶກກໍໄດ້ ຫຼືວ່າເປັນຄວາມຄິດຫັ້ນນະເນາະ 损失费 ຄ່າເສຍຫາຍທາງດ້ານຈິດໃຈຫັ້ນ ເຮົາຈະໃຊ້ຄຳວ່າ 损失费ເນາະ. 资金ແມ່ນເງິນຄຳ ເງິນເນາະ 追回损失资金. ບັດນີ້ເງິນທີ່ຕົກເຮ່ຍເສຍຫາຍ 可以用收回吗？ 收回 可以收回，但是收回的话，可能这个收有点，稍微一点那个，不如這個錐ເນາະ ໝາຍຄວາມວ່າ ຄືວ່າເຂົາໄປແລ້ວໄປເອົາກັບຄືນມາຫັ້ນນະ ໄປນຳກັບມາຫັ້ນນະ. ອໍ 這個 ເນາະ ຖ້າວ່ານຳກັບມາ ແລ້ວແມ່ນໃຊ້ 追回 追回 ແຕ່ວ່າຖ້າວ່າເກັບກູ້ລະເບີດ 收回 ບໍ່ແມ່ນ ບໍ່ແມ່ນ ເກັບກູ້ລະເບີດເຂົາໃຊ້ຄຳນີ້ ອາຈານຄິດກ່ອນ 還沒導彈ເນາະ 還沒 ເອີຍ ອາຈານ ເຂົາໃຊ້ຄຳນີ້ ໄປເກັບກູ້ລະເບີດ ຈະບໍ່ໃຫ້ໃຊ້ຄຳໃດເດີ ອາຈານຂໍຄິດເບິ່ງກ່ອນ ຫຼືວ່າຂໍໄປສຶກສາກ່ອນຊະ 排除 什麼 排什麼什麼 排除 ອໍ ໂອເຄ 排除ຫັ້ນນະ ແປຕາມໂຕແມ່ນອັນນ່າ 排除ແມ່ນຫຍັງ ການໄປຄັດອອກເນາະ ຄັດອອກ ເລືອກຖິ້ມຫັ້ນນະ 排除 排除 ໂອເຄ ມັນໜ້າຈະແມ່ນ 清除可以嗎？ 清除ແມ່ນການທຳລາຍຖິ້ມ 清除 ແບບເຮົາກໍເກັບກູ້ ແບບເຂົາເຈົ້າກໍໄປເກັບກູ້ລະເບີດແບບນີ້ ແມ່ນ ເກັບກູ້ໃຫ້ໄດ້ອັນນ່າ ກ້ຽງຫັ້ນນະ ບໍ່ໃຫ້ມັນມີຫັ້ນນະເນາະ ແມ່ນໆໆ ອັນນ່າ ຫວ່າງທິດແລ້ວນະ ອາຈານເບິ່ງຢູ່ທາງພາກໃຕ້ລາວ ຢູ່ເຊກອງບໍ ຫຼືຢູ່ຄຳມ່ວນບໍ ສະຫວັນບໍ ເຂົາເຈົ້າໄປເຫັນລະເບີດໃຫຍ່ເຕີບເນາະ ຂຸດລົງໄປຫຼາຍແມັດເຕີບ ແມ່ນບັກໃຫຍ່ເນາະ ສ່ຳຄົນຜູ້ໜຶ່ງພຸ້ນເລີຍ. ແມ່ນ 老挝很危險，現在在地上有很多導彈。 對。 因為世界上老挝是被美國轟炸的最多的一個國家。 對。 所以就是歷史上很殘酷。ມື້ໜ້ານ້ອງມາລາວ ນ້ອງໄປເບິ່ງເດີ ຢູ່ແຖວຄູວຽງຫັ້ນ ມີອັນນ່າ ຫ້ອງວາງສະແດງເນາະ ລະເບີດທີ່ເຂົາເຈົ້າໄປເກັບກູ້ມາຫັ້ນນະ ແລ້ວມາເຮັດເປັນອັນຫໍພິພິທະພັນຕົວໜຶ່ງເນາະ. ອາຈານເຄີຍໄປເມື່ອ 5-6 ປີກ່ອນບໍ ກ່ອນຊິມີໂຄວິດເນາະ ໄປກັບໝູ່ຄົນຈີນ ໄປເບິ່ງ ກໍເຂົາເຈົ້າກໍເອົາລະເບີດທັງໝົດທີ່ເກັບມາຫັ້ນນະ ມາໄວ້ຫັ້ນເນາະ ສ່ວນໜຶ່ງທີ່ເກັບມາໄດ້ ແລ້ວກໍມາເອົາຮູບພາບມາວາງສະແດງວ່າຜົນຂອງລະເບີດບໍ່ທັນແຕກຫັ້ນນະ ມັນໂຫດຮ້າຍສ່ຳໃດຫັ້ນນະເນາະ. ເອົາ ໄປ 損失 ເມື່ອກີ້ເນາະ 損失資金 ເງິນທີ່ຂາດຫາຍໄປ ເງິນທີ່ເສຍຫາຍໄປເນາະ ໃຊ້ຄຳນີ້. ບາດນີ້ຊີ້ນຳວຽກກວດກາ ຊີ້ນຳ 指導 ເນາະ 指導 ແມ່ນການຊີ້ນຳ ຫຼືວ່າຊີ້ນຳ. 紀檢工作 ວຽກງານກວດກາເນາະ 紀檢ກວດກາ 工作 ວຽກງານເນາະ. ປາກົດການທີ່ລະເມີດກົດໝາຍ ປາກົດການ ຄັນຖ້ານ້ອງບໍ່ເບິ່ງຕົວຈີນ ຮູ້ເວົ້າບໍ່ ຄຳວ່າປາກົດການຊິວ່າແນວໃດ? 現象 ປາກົດການ. 好，因為這裡我已經翻好了現象，比如說現在 不是，以前也翻譯過現象。 哦，OK，好，那很厲害。現象的話，比如說，你看現在天空突然就變成粉色了，我們說，哇，這種現象從來沒有出現過ເນາະ. ປາກົດການທ້ອງຟ້າກາຍເປັນສີບົວ ບໍ່ເຄີຍມີມາກ່ອນຊີ້ນະ ສົມມຸດຕົວຢ່າງເນາະ. ໂອເຄ ມາແລ້ວເບິ່ງພີ່ນ້ອງ ກົງຈັກພັກລັດເນາະ ພັກລັດ 黨和國家 機構 ພີ່ນ້ອງ 機構ຫັ້ນນະ ສັງເກດເບິ່ງ ຢູ່ນີ້ແປວ່າກົງຈັກເນາະ ແຕ່ທຳມະດາມັນຊິແປວ່າຫຍັງນີ້ ຄຳວ່າ 機構? ອົງກອນ ອົງການ ອົງກອນ ອົງການ ກົງຈັກໃຊ້ຄຳວ່າ 機關 ເນາະ 機關. ໂອເຄ ໃຫ້ຮັບຊາບກັນຈັ່ງຊີ້ເນາະ 機關. ບັດນີ້ 機構ເດຊັ້ນນະ 機構ແມ່ນອົງກອນຄືກັນ ອົງກອນຄືກັນ 機構ເນາະ. ແມ່ນ ແຕ່ວ່າມັນຈະເປັນແບບວ່າບໍ່ໃຫຍ່ເທົ່າ 機構ມັນຈະບໍ່ໃຫຍ່ເທົ່າອັນນັ້ນແມ່ນບໍ່? ສົມມຸດວ່າ ຄືອາຈານເຮັດໂຮງຮຽນທີ່ວ່າສອນເພີ່ມແບບນີ້ ເຮົາຈະຮ້ອງວ່າ 機構ແມ່ນບໍ່? ແມ່ນ ເປັນສູນ ເປັນສະຖານທີ່ ຫຼືວ່າເປັນອົງກອນ ສູນ ສູນ ແມ່ນ 機構 ພາສາລາວຄິດບໍ່ອອກລະ. 機構或者我們要用中心也可以，就是那個漢語培訓中心什麼什麼中心都可以ນະ. OK 好，下一個，你看 ຄະນະພັກ ຄະນະນຳ ແຕ່ລະຂັ້ນເນາະ ແຕ່ລະຂັ້ນ 各級 各級ເນາະ 黨委 黨委ແມ່ນຫຍັງ? ຄະນະພັກເນາະ. ບັດນີ້ 領導班子 ພວກນ້ອງອັນນັ້ນຊິມາງົງເນາະວ່າ ເອົ້າ ຫຍັງແມ່ນຢູ່ນີ້ ຄະນະພັກຄືວ່າໃຊ້ຄຳວ່າ 黨委 ບາດມາຄະນະນຳ ເຈົ້າບໍ່ໃຊ້ 委 ໄປໃຊ້ຄຳໃດເນາະ? ອັນນີ້ເປັນພາສາຈີນເນາະ ພວກນ້ອງ 領導班子ແມ່ນຫຍັງ? ຄະນະນຳ ຫຼືວ່າຄຳນີ້ນະ 領導班子ຍັງສາມາດແປໄດ້ວ່າ ອັນນ່າ ອັນນ່າ ອັນຫຍັງເກາະ ຊິແປເປັນພາສາລາວ ຜູ້ສືບທອດຫັ້ນນະ ຜູ້ສືບທອດເນາະ 領導班子 ເພາະວ່າກ່ອນຊິມີຜູ້ນຳຂຶ້ນມາຊຸດໃໝ່ນະ ເຂົາເຈົ້າໄດ້ມີການອັນນັ້ນກັນມາແລ້ວຫັ້ນນະເນາະ ມີການແບບວ່າເບິ່ງ ມີການສຶກສາມາກ່ອນແລ້ວ ຜູ້ໃດຄວນເປັນ ຜູ້ໃດສົມຄວນໄດ້ຊີ້ນະ ເຮົາວ່າ 領導班子 ເຂົາເຈົ້າວ່າພະນັກງານຜູ້ສືບທອດຊີ້ນະເນາະ ລຸ້ນຕໍ່ໄປຊີ້ນະ 領導班子 ເນາະ. ບັດນີ້ຄຳວ່າກະຕຸກຊຸກຍູ້ເນາະ ພີ່ນ້ອງ ຊຸກຍູ້ກໍໃຊ້ຄຳວ່າ 推動 推動 ກະຕຸກຊຸກຍູ້ກໍໃຊ້ຄຳວ່າ 推動 ມັນເປັນສຳນວນພາສາລາວເນາະ ກະຕຸກຊຸກຍູ້ 推動 推動. ບັດນີ້ລະບົບຕໍ່ເນື່ອງ 系統的 系統 ເມື່ອກີ້ເວົ້າແລ້ວວ່າຕໍ່ເນື່ອງ ເອີຍ ໂທດ ລະບົບເນາະ ລະບົບ ໝາຍຄວາມວ່າຮຽນອັນນັ້ນ ລະບົບຕໍ່ເນື່ອງຫັ້ນນະ 我們是系統的學過法語專業ຊີ້ນະ. ບັດນີ້ລະບຽບພັກ ພີ່ນ້ອງ 黨的什麼規章制度 規章制度 ຕອນນີ້ມັນແປວ່າລະບຽບເນາະ 規章制度 ຄັນຊິແຍກແປຫັ້ນນະ ພີ່ນ້ອງ 規章ກໍແມ່ນລະບຽບ 制度ແມ່ນລະບົບເນາະ ລະບົບລະບຽບຂອງພັກຊີ້ນະ ແຕ່ວ່າອັນນີ້ມັນລວມໃສ່ກັນ 規章制度 ແປວ່າລະບຽບເນາະ ລະບຽບ. ມະຕິຄຳສັ່ງ 決議 我們學過了 ບັດນີ້ຖືເປັນສຳຄັນບຸລິມະສິດ ຄຳວ່າບຸລິມະສິດແມ່ນຫຍັງ? ຕ້ອງໄດ້ກ່ອນໝູ່ ຕ້ອງມາກ່ອນໝູ່ເນາະ ເຮົາວ່າ 首要 首要 任務 ໜ້າທີ່ເນາະ ບຸລິມະສິດ 首要任務. ມາເບິ່ງຄຳວ່າຖັນແຖວສະມາຊິກພັກພະນັກງານ ຄຳວ່າຖັນແຖວໃນທີ່ນີ້ເຮົາໃຊ້ຄຳວ່າ 隊伍 ເນາະ 隊伍ນີ້ນະ ພີ່ນ້ອງ ນອກຈາກແປວ່າຖັນແຖວ ເຮົາຍັງຊິແປວ່າຫຍັງຕື່ມ ພີ່ນ້ອງ? 隊伍 什麼什麼隊伍 ຕົວຢ່າງວ່າເປັນກອງກຳລັງ ເປັນກ້ອນກຳລັງ ເປັນກຸ່ມ ເປັນກ້ອນຫັ້ນນະ ເຮົາໃຊ້ວ່າ 隊伍 ກໍໄດ້ຄືກັນເນາະ ກຸ່ມ ຕົວຢ່າງວ່າເຮົາສວນສະໜາມເດ້ ກ້ອນກຳລັງນີ້ ກ້ອນກຳລັງນັ້ນຫັ້ນນະ ເຮົາໃຊ້ຄຳວ່າ 隊伍 ເນາະ. ແຕ່ຖ້າເປັນທີມລະ ແມ່ນ 隊ລະກໍໄດ້. ແມ່ນ ແມ່ນ 隊 隊 ທີມ 你是什麼隊的 ນະ. ບັດນີ້ອັນນ່າ ສະມາຊິກພັກ 黨員 ພວກເຮົາມາເບິ່ງຄຳວ່າ 幹部 幹部ນີ້ກໍແມ່ນພະນັກງານຄືກັນ ພະນັກງານທີ່ເຮັດວຽກເປັນນຳພັກນຳລັດຫັ້ນ ເຮົາວ່າ 幹部 ເນາະ. ອັນນີ້ພາສາຫວຽດກໍມີ 幹部 ເຂົາເອີ້ນເນາະ ເຂົາກໍມີຄຳນີ້ ເລີ່ມເອົາຈາກພາສາຈີນຫັ້ນແຫຼະ. 黨員幹部 ພະນັກງານ ສະມາຊິກພັກ 黨員幹部 幹部 ອັນນີ້ຄື 37 ຄຳສັບທີ່ອາຈານຄັດເອົາຈາກຂ່າວຫັ້ນເນາະ. 那如果說民間幹部呢？民間ປະຊາຊົນ 民間幹部有嗎？ 有。 那可能是他們已經退休過的一些那個公務員吧，或者他們是專門做這個黨方面的一些工作，所以叫那個民間幹部。 ຄືຕົວຢ່າງ ອັນນ່າ ພະນັກງານຢູ່ບ້ານເນາະ ບ້ານເຮົານີ້ນະ ກໍຈະໄປເຮັດວຽກ ອັນນ່າ ຢູ່ບ້ານ ກໍເປັນສະມາຊິກພັກຂອງບ້ານ ຫຼືວ່າເຄື່ອນໄຫວກ່ຽວກັບວຽກພັກວຽກລັດນີ້ນະ ກໍເປັນ 幹部 ຄືກັນເນາະ. ໂອ້ ພີ່ນ້ອງ ຄຳຈັ່ງຊີ້ຫຼາຍ ພີ່ນ້ອງ ຄ່ອຍໆສະສົມໄປເນາະ ບໍ່ແມ່ນວ່າອາຈານຄືກັນ ບໍ່ແມ່ນວ່າຊິໄດ້ມື້ດຽວສອງມື້ ບໍ່ແມ່ນ ຫຼາຍສິບປີເຕີບ ສ່ວນຊິໄດ້ຄຳສັບພວກນີ້ເນາະ. ອັນບາງອັນກໍແປງຊີ້ ບາງອັນກໍວ່າຊັ້ນ ເຮົາຕ້ອງສຶກສາເອງເນາະ. ບໍ່ມີໃຜທຸກຄົນມາຈັບທຸກໂຕວ່າມາສອນຈັ່ງຊີ້ເດີ ຈັ່ງຊີ້ເດີ. ເຮົາກໍບໍ່ຈື່ທຸກໂຕທີ່ເພິ່ນສອນໃຫ້ເຮົາ ມີແຕ່ເຮົາໄປສຶກສາຕໍ່ເນາະ. ຜ່ານຈາກການສຶກສາຊ້ຳໄປຊ້ຳມາ ຝຶກຈາກການແປ ຈາກນ້ອຍຫາໃຫຍ່ ຈາກອັນນັ້ນງ່າຍຫາຍາກຊີ້ນະ ຄ່ອຍໆເກັ່ງຂຶ້ນເນາະ. 加油。 就是老師領進門嗎？ 什麼？ 修行，我聽說過那個，我學習的時候，老師經常說，老師領進門，修行靠個人，這樣啊。 對，對。老師呢，已經把你們送到這個山裡面或者山腳裡面啊，你們要怎麼上去，那就靠你們了。老師啊，只是帶領大家走這條路。但是要走多好，要走多遠多高，就要靠自己。所以學習是，這個東西是要靠，不僅要靠老師，還要靠學生自己。那有好老師，但是學生不好學習也沒有用。那加油！你知道的可能比我多。 沒有。 真的，有些方面我也不是很專業，我也在努力地學習。這是在我工作範圍內，我有過這方面的一些小經驗，所以我才來，敢教大家。但是有很多地方老師還是學生，而且是幼兒園的學生，剛起步。OK，好，我們再往下看，上面是在文件裡面，或者在我們學的一篇課文裡面。哦，OK，我要告訴大家 ອັນທີ່ອາຈານເອົາມາສອນນີ້ນະ ບົດນີ້ນະ ແມ່ນຂ່າວເນາະ ຈາກກະຊວງການເງິນເດີ ອອກຂ່າວເມື່ອທ້າຍປີ 2024 ວ່າ ຫຼືວ່າ 2025 ອາຈານບໍ່ຈື່ເນາະ ແຕ່ວ່າອັນນີ້ແມ່ນອາຈານຄັດເອົາຈາກນັ້ນມາເນາະ. 好，然後我們看一下補充單詞 ຄຳສັບຕໍ່ໄປແມ່ນຫຍັງ? ຄຳສັບທີ່ອາຈານເອົາມາເພີ່ມເຕີມໃຫ້ເນາະ. ຕົວຢ່າງວ່າ ສະມາຊິກພັກ ເຂົາວ່າ 黨員 ເງິນສະຕິພັກແມ່ນ 黨費 黨費 只要是你們黨員的話，每個月都要交黨費啊，交黨費。ບັດນີ້ກອງປະຊຸມພັກເນາະ ເຂົາຈະ 黨代表大會 黨代表大會ເນາະ 或者簡單說的話 黨會也可以 黨會 黨會 ກັບກອງປະຊຸມພັກຄືກັນເນາະ 黨會. ຕໍ່ໄປ ຄະນະພັກ 黨委ເນາະ ເລຂາໜ່ວຍພັກ 黨支部書記 ຄະນະພັກຮາກຖານເນາະ 基層黨委 ພັກການເມືອງ 黨政. ອັນນີ້ບໍ່ຮູ້ວ່າພວກນ້ອງໄດ້ຮູ້ມາກ່ອນບໍ່ຄຳນີ້ເນາະ. ຄຳວ່າທິດສະດີເນາະ ໃຊ້ຄຳວ່າ 理論ເນາະ 理論 ແມ່ນທິດສະດີ. ອັນນ່າ ການປະຕິບັດພາກຕົວຈິງ ຈິງຊິວ່າໃດພວກນ້ອງ? ມີໃຜຮູ້ແດ່? ພວກນ້ອງສອງຄົນ ອາຈານຖາມຄຳຖາມນ້ອງໜ້ອຍໜຶ່ງເນາະ. ເຮົາຮູ້ວ່າຄຳວ່າ ອັນນ່າ ທິດສະດີຫັ້ນນະ ເຂົາວ່າ 理論ເນາະ. ຊັ້ນພາກປະຕິບັດຕົວຈິງເດ ເຮົາວ່າແນວໃດ? 不知道，老師。 不知道。OK。ໃຊ້ຄຳວ່າ 實踐ເນາະ 實踐 ແມ່ນພາກປະຕິບັດຕົວຈິງ. 理論ແມ່ນທິດສະດີເນາະ. ເພາະວ່າຫຍັງ? ທຸກມື້ນີ້ເຮົາເຮັດວຽກມັນມີສອງແງ່ເນາະ ມັນມີສອງຢ່າງ. ອັນທີໜຶ່ງແມ່ນຫຍັງ? ຕ້ອງເຂົ້າໃຈທິດສະດີ ແລ້ວນຳໄປປະຕິບັດຕົວຈິງເນາະ. ແຕ່ວ່າຄົນສ່ວນໃຫຍ່ຈະເປັນແບບນີ້ ບາງຄົນນັ້ນນະເຂົ້າໃຈທິດສະດີ ແຕ່ພາກປະຕິບັດຕົວຈິງບໍ່ໄດ້ກໍມີ. ແຕ່ບາງຄົນຫັ້ນນະ ພາກປະຕິບັດຫັ້ນໄດ້ ແຕ່ມັນບໍ່ເຂົ້າໃຈເລື່ອງທິດສະດີກໍມີຊີ້ນະເນາະ. ໂອເຄ 理論和實踐 啊，實踐。我們再往下講 ພວກນ້ອງ ອັນນີ້ຄົນລາວມັກຖາມທີ່ສຸດ ເພາະວ່າລາວຫາກັນແລ້ວກອງປະຊຸມໃຫຍ່ເນາະ ເຂົາມັກຖາມຊີ້ ຜູ້ແທນສົມບູນກັບຜູ້ແທນສຳຮອງວ່າແນວໃດເນາະ. ອັນນີ້ພວກນ້ອງມື້ໜ້າອາດຈະຖືກຖາມກໍມີເນາະ ຮຽນໄດ້ກໍດີເນາະ. 正式委員 正式委員 ຫຼືວ່າ 候補委員 代表ເນາະ 正式委員代表或者候補委員代表，或者你們不說代表，你們可以說這個正式委員或者候補委員也可以。 ຕໍ່ໄປ ວັນສ້າງຕັ້ງພັກເນາະ ເຂົາໃຊ້ຄຳນີ້ 黨建黨日ເນາະ 建ແມ່ນກໍ່ສ້າງເນາະ 建黨日 ເວົ້າຕາມໂຕເລີຍ. ບັດນີ້ຄະນະພັກເມືອງ ຄະນະພັກແຂວງ ເວົ້າຈັ່ງຊີ້ເນາະ 縣黨委 省黨委 ເລຂາພັກເມືອງ 縣委書記 ເລຂາພັກແຂວງ 省委書記ເນາະ. ຕົວນີ້ມັນຈະຄ້າຍໆກັນ. ຕໍ່ໄປ ອັນນີ້ໃຫ້ຈື່ເລີຍບໍ່ຫັ້ນນະພວກນ້ອງ? ຖ້າຈື່ໄດ້ກໍດີເນາະ ຖ້າບໍ່ຈື່ກໍບໍ່ເປັນຫຍັງ. ບາດເວລາຊິມາແປ ຈະມາຄົ້ນເບິ່ງກໍໄດ້ເນາະ. ອາຈານເອງກໍຄືກັນ ບາງຄັ້ງຄິດບໍ່ພໍ້ ຕ້ອງມາເປີດເບິ່ງກ່ອນເນາະ ມາເປີດເບິ່ງກ່ອນ. 一個字抄20遍就可以了。老師以前剛學中文的時候，一個字抄了大概100、200、300、400、500，甚至1000多個。真的寫寫寫寫寫，但是現在老師不寫了，因為時間有限，老師通過閱讀，比如說今天我們學的內容，老師要讀三遍、四遍，甚至五遍，啊，通過反覆的讀，然後裡面的內容全都知道了，99%。所以你們也可以啊，借我的這個方法啊，來提高一下你們的閱讀能力或者理解能力。我覺得讀書不管什麼時候都很重要啊。ບັດນີ້ຄຳນີ້ຄືກັນເນາະ ເມື່ອວານອາຈານກໍໄດ້ລົງເພຈໄປແລ້ວ ບໍ່ຮູ້ວ່າພວກນ້ອງຕິດຕາມບໍ່ເນາະ ຄຳວ່າສິນບົນເນາະ 賄賂 賄賂 ສິນບົນ 行賄 ໃຫ້ສິນບົນເນາະ ບັດນີ້ຜູ້ຮັບເດ 受賄 ຮັບສິນບົນເນາະ 透明度ແມ່ນຫຍັງ? ຄວາມໂປ່ງໃສ 透明度ນີ້ນະ 我們杯子裡面放水或者倒水，然後我們可以看一下透明度，裡面有什麼東西我們都能看到，我們說透明度ເນາະ ຄວາມໂປ່ງໃສ ຫຼືວ່າຄວາມໃສຂອງມັນກໍໄດ້ນະ. ບັດນີ້ພີ່ນ້ອງເດ້ 洗錢ເນາະ 洗錢ແປຕາມຕົວແມ່ນ ລັກ ບໍ່ໂທດ ລ້າງເງິນ ຊັກເງິນ ອາບເງິນເນາະ ເພາະວ່າ 洗ມັນມີຫຼາຍຄວາມໝາຍເລີຍ 洗 ອາບ ລ້າງ ຊັກ 洗錢 ຟອກເງິນ ຫຼືວ່າການຟອກເງິນ ຖ້າເປັນຄຳກິລິຍາກໍແມ່ນຟອກເງິນ ຖ້າເປັນຄຳນາມກໍແປວ່າການຟອກເງິນນະ 洗錢 現在我們社會經常出現這樣的現象啊，洗錢，洗得太厲害了。OK，你們知道嗎？那洗錢的意思是什麼？ 知道，老師。 知道是吧？你可以解釋一下嗎？ 用那個你做的灰生意的過來洗，讓它才可以那個，不違法這樣。一般我們現在我們社會也看見很多嘛，比如說他們，那不想說，做什麼生意啊，然後他們就說啊，有很多收入，是不是？ OK，用不好的錢，對，用髒錢，過來洗，通過某個活動， 生意活動， 或者某個生意，某個什麼項目，然後把這個贓款變成乾淨的錢，叫洗錢。但是這個是違法的。 是，現在，法律，現在他們，我聽說他在老撾，我們老撾那邊啊，就是他們賣那個直播賣貨嘛，網上，他們就會出現這個，我也不知道是不是真的還是假的。 這個你也知道啊。你看，老撾人才一共，老撾人口一共才700多萬。 對。 啊，但是我也不否認他們做的生意，當然也能掙錢，但是我覺得這個不好說哈。做那麼多，那個賺那麼多的錢，送車送房什麼的，這是不太可能，但是也有可能，但是少部分，我覺得。 你看嘛，他們做那個生意啊，你用嗎？你也沒用啊。我用了嗎？他們的產品我也沒用啊。你親戚朋友用了嗎？也沒有啊，是不是？ 對對對，所以這是應該是一種洗錢的方式。然後我看到萬象這邊很多過來開什麼餐廳的，或者搞什麼公司的，然後不到一年就跑掉了。這個也有可能是一個這個洗錢的現象，我覺得。好，以後我們當警察了，我們再說啊。 好。 OK，好，我們看一下這個濫用職權啊，濫用職權ແມ່ນຫຍັງ? ສວຍໃຊ້ໂອກາດ ຫຼືວ່າສວຍໃຊ້ໜ້າທີ່ຕຳແໜ່ງໄປເຮັດໃນເລື່ອງທີ່ບໍ່ດີນະ ຕົວຢ່າງວ່າ ສໍ້ລາດບັງຫຼວງບໍ ຫຼືວ່າຄ້າຂາຍຜິດກົດໝາຍບໍ ຊີ້ນະ ເນາະ. ອັນນີ້ສັບການເມືອງທາງພາສາລາວ, ພາສາລາວມັນໃຊ້ຄຳວ່າ ສວຍໃຊ້ໜ້າທີ່ຕຳແໜ່ງ. ຄຳວ່າສວຍໃຊ້ແມ່ນຫຍັງ? ສ້າງປະໂຫຍດໃຫ້ຕົວເອງ ຫຼືວ່າກຸ່ມຄົນໃດໜຶ່ງເນາະ. ສວຍໃຊ້ 濫用职权，职ແມ່ນ职位，权ແມ່ນ权力，职位权力来做某个事情ນະ. ບັດນີ້ ຍັກຍອກເອົາຊັບຂອງລັດ ຫຼືວ່າສ່ວນລວມເນາະ. ຄຳວ່າສ່ວນລວມ ເຮົາໃຊ້ວ່າ ກົງ ເນາະ ກົງຂວັນ ແມ່ນຊັບສິນຂອງລັດ ຂອງຫຼວງ ຂອງຫຼາຍຄົນ ບໍ່ແມ່ນຂອງຜູ້ດຽວຫັ້ນນະເນາະ ກົງຂວັນ. ບັດນີ້ ນົວຍົງ ແມ່ນການເອົາໄປໃຊ້ບ່ອນອື່ນເນາະ ຄຳວ່າຍັກຍອກ ພາສາລາວເຮົາໃຊ້ຄຳວ່າຍັກຍອກເອົາຊັບຂອງລັດມາເປັນຂອງຕົວເອງ. ງ່າຍໆ ແມ່ນເຫັນຈະລົດຕຳແໜ່ງຫັ້ນນະເນາະ ຕົວເອງຊິບຳນານແລ້ວ ຫຼືວ່າຕົວເອງຊິຍ້າຍວຽກແລ້ວ ລົດບໍ່ຍອມປະ ຂີ່ໄປເລີຍຫັ້ນນະ ອັນນີ້ກໍວ່າຍັກຍອກຄືກັນເນາະ. ເຮົາ ບັດນີ້ ລະເມີດລະບຽບວິໄນ ແມ່ນຄຳວ່າ ເວຝັນ ຈີລູເນາະ ຈີລູ ເວຝັນຈີລູ. ເງິນເທົາ ຫຼືວ່າເງິນສີເທົາ ເຮົາກໍແປວ່າ ຫຸຍຊຽນ ກໍບໍ່ແມ່ນເນາະ ເຮົາໃຊ້ວ່າ ເວຝາໂຊຣູ ຫຼືວ່າ ເຮຊຽນເນາະ. ເວຝາແມ່ນຜິດກົດໝາຍ ໂຊຣູ ລາຍຮັບທີ່ຜິດກົດໝາຍຫັ້ນ ເອີ້ນວ່າເງິນເທົາ ເງິນສີເທົານະ. ຜິດກົດໝາຍ ເວຝາ ຫຼືວ່າ ຟັນຝາ ກໍໄດ້ເນາະ ຟັນຝາ. 你这个行为是犯法的，你这个行为是违法的，都可以。 ສະແກມເມີ 电子诈骗 ຫຼືວ່າ 網絡詐騙 ກໍໄດ້ເນາະ 網絡詐騙. ອັນນີ້ຄືຄຳສັບທີ່ອາຈານຄັດມາໃຫ້ເນາະ ອາດຈະຍາວຫຼາຍໆເດ້ເນາະ ຄຳສັບເພີ່ມເຕີມກໍຫຼາຍ. 说 电子诈骗，电子诈骗我们可以用那个 ການສໍ້ໂກງທາງອອນລາຍ吗？可以吗？ ໄດ້ 可以。 ການສໍ້ໂກງທາງອອນລາຍ scammer 是用英语，用英语的，只是外来词ເນາະ 外来词，外来词ແມ່ນຫຍັງ ທັບສັບເນາະ. 对。 ຄຳວ່າທັບສັບ ພວກນ້ອງ ອັນນັ້ນ ໄດ້ຍິນມາກ່ອນບໍ່ ຄຳນີ້ ທັບສັບ? ເຄີຍໄດ້ຍິນແຕ່ກ່ອນ ມີຄົນຖາມຄຳສັບ ແລ້ວເຂົາເຈົ້າວ່າ ເປັນຄຳທັບສັບບໍ່? ເອົ້າ ແມ່ນຫຍັງວະ ຄຳທັບສັບ? ກໍເລີຍໄປຄົ້ນຫາ. ໂອເຄ. ຄົນລາວຍັງບໍ່ຮູ້ ຄົນຈີນຮູ້ກ່ອນ. ຄຳວ່າທັບສັບ ແມ່ນການຢືມເອົາຄຳເວົ້າຂອງຄົນອື່ນມາໃຊ້ຫັ້ນນະເນາະ. ແມ່ນ. ຕົວຢ່າງກໍຄືອາຈານວ່າແຫຼະ ມາລາທັງຫັ້ນນະ ບໍ່ມີ ຕ້ອງເວົ້າວ່າມາລາທັງເນາະ ກັບນ້ຳ ອັນນ່າ ເກັກຫວຍ ນ້ຳເຊົາກ້ວຍຫັ້ນນະ ກໍທັບສັບໝົດ ອັນນີ້ກໍໄດ້. ກັບໂຈກຫັ້ນເດ ແຕ່ເກົ່າຄົນລາວບໍ່ເວົ້າດອກໂຈກຫັ້ນນະເນາະ ໂຈກມາຈາກຄຳວ່າໂຈ ໂຈຫັ້ນນະ ແລ້ວຄົນໄທລະເວົ້າວ່າໂຈກ ໂຈກ ໂຈກ ມັນມ່ວນກວ່າ ກໍເລີຍວ່າຄົນລາວນີ້ກໍໄປຮຽນນຳວ່າ ກິນໂຈກບໍ່ ກິນໂຈກບໍ່ ທີ່ແທ້ມັນ 不是老挝语。 老挝语是什么呢？ເຂົ້າປຽກເຂົ້າ. ຄຳທັບສັບ ພາສາຈີນວ່າຈັ່ງໃດ? 外来词。 外来词。 对，外来词。 ອາຈານຂຽນປຶ້ມຕົວໜຶ່ງກັບອາຈານ ອັນນ່າ ຫຼາຍໆພາກວິຊາພາສາໄປຂຽນ ອາຈານແມ່ນຮັບຜິດຊອບເລື່ອງທັບສັບ. ດຽວມື້ໜ້າອາຈານໄດ້ປຶ້ມແລ້ວຈະຖ່າຍຮູບໃຫ້ເບິ່ງເດີ. ມັນມີຫຼັກການແລ້ວ ຈະຂຽນແບບນີ້ ແຕ່ວ່າ ອັນນ່າ ຄືວ່າ ຊາງຊາ ເນາະ ຈະຂຽນຕົວ ຊ ຕອນໃດ ຈະຂຽນຕົວ ຊ ຕອນໃດ ໄດ້ກຳນົດກັນແລ້ວ ຮຽບຮ້ອຍແລ້ວເນາະ. ຄຳວ່າ ອັນນ່າ 我吃饭 ສົງຊິງບໍ ຫຼືວ່າ ອັນນີ້ມື້ນັ້ນອາຈານໄປນະ ອັນນ່າ ເຂົ້າໃຈແມ່ນເກາະ ຈົງຫຍັງເກາະ ຈົງຈິງຫວາ ອາຈານໄປຊົງຊິງຫວ່າງເດືອນແລ້ວນີ້ນະ. ແມ່ນໆໆໆ ເຂົາເຈົ້າເວົ້າແນວນັ້ນແຫຼະ. ນ້ອງກໍເລີຍວ່າ ເອົ້າ ນ້ອງກໍມີແຕ່ເວົ້າວ່າ ສົງຊິງ ແມ່ນບໍ່? ອັນນັ້ນອາດຈະແມ່ນເຂົາເຈົ້າຂຽນ ເຂົາເຈົ້າຂຽນ ອັນນ່າ ເບິ່ງຂ່າວໄທ ໄທອາດຈະຂຽນຊັ້ນເນາະ ຈົງຈິງບໍ ຈົງຈິງບໍ ຫຍັງສັກຢ່າງແຫຼະ. ໄທເຂົາເຈົ້າກໍວ່າສົງຊິງເດ້. ແມ່ນບໍ່? ຊັ້ນອາຈານກໍບໍ່ຮູ້ວ່າຄົນລາວໃຜພາຂຽນກ່ອນເນາະ. ແຕ່ວ່າຫຼັກການທີ່ອາຈານຂຽນໄດ້ກຳນົດ ຕ້ອງຂຽນສົງຊິງ ສົງຕົວ ຊ ແທນຕົວ ຊ ຫັ້ນນະ ເພາະວ່າພາສາລາວມັນບໍ່ມີຄຳນີ້ເດ້. ກໍເລີຍວ່າກຳນົດເປັນ ອັນນ່າ ຫຼັກການເລີຍເນາະ ຖ້າອອກສຽງຕົວ ຊ ຫັ້ນນະ ໃຫ້ໃຊ້ຕົວ ຊ ຊ້າງຫັ້ນ ຊີ້ນະ. ແຕ່ວ່າ ຊາງຊາ ບໍ ຊາງເຊິງ ບໍ ຊົງຊິງ ຊີ້ນະ ຊາຄືກັນເນາະ. 长城我们叫ກຳແພງຍັກມາ. ແມ່ນ ກຳແພງຍັກ ກຳແພງຍັກ ແຕ່ວ່າຕອນນີ້ ອັນນ່າ ຟັງຂ່າວໄທແລ້ວວ່າກຳແພງເມືອງຈີນ. ແຕ່ວ່າ ແມ່ນ ເຮົາເຈົ້າກໍເວົ້າວ່າ ເຮົາກໍເວົ້າວ່າກຳແພງຍັກເມືອງຈີນຄືກັນແມ່ນບໍ່? ເຮົາວ່າກຳແພງຍັກ ເຂົາກໍຮູ້ ກຳແພງຍັກເນາະ. ແຕ່ກ່ອນຄືວ່າກຳແພງຍັກເມືອງຈີນ ຄືວ່າແນວນີ້ແຫຼະແມ່ນບໍ່? ກໍເຫັນຂ່າວບາງຂ່າວຂຽນຊັ້ນແຫຼະ ບາງເທື່ອກໍກຳແພງຍັກ ບາງຂ່າວກໍຄຳວ່າກຳແພງຍັກເມືອງຈີນ ບາງຂ່າວຂຽນວ່າກຳແພງເມືອງຈີນຊີ້ນະ. ອາຈານຖາມພະນ້ອຍ ພະນ້ອຍ ຮົງກົງຫັ້ນນະ ພະນ້ອຍຊິຂຽນອັນໃດ? ຂຽນພາສາລາວ. ຮົງກົງ ຫໍເຮືອນ. ແມ່ນຕອບແບບນີ້ນະ. ຫໍເຮືອນເອີຍ ໃຊ້ຫໍເຮືອນ. ລອງສະກົດໝົດເບິ່ງ ຫໍເຮືອນແລ້ວແມ່ນຫຍັງຕໍ່? ຫໍເຮືອນ ໄມ້ກົງ ໄມ້ເອກ ງໍງົວ ແລ້ວກໍ ກໍໄກ່ ໄມ້ກົງ ງໍງົວ. ໂອເຄ 好。有些人他们说ฮ่องกง ມັນອາດຈະເຫັນ ມັນອາດເຫັນເຂົາແປເນາະ ນັກຮຽນ ກໍອາຈານບໍ່ໄດ້ສອນລາວດອກ ແຕ່ວ່າລາວເປັນແຟນຄລັບອາຈານຫັ້ນນະ ລາວໄປເຈີກັນຢູ່ປັກກິ່ງ ກໍລາວກໍໄດ້ເຮັດວຽກການແປຫັ້ນແຫຼະ ອາຈານກໍມາຄອມເມັນໃຫ້ລາວວ່າ ພາສາລາວໃຊ້ຄຳວ່າຮົງກົງ ແມ່ນຮົງກົງ ບໍ່ແມ່ນເນາະ ແມ່ນຮົງກົງ ຮົງກົງ ກໍໄດ້ແບ່ງ ເພາະວ່າເຮົາຂຽນກັນມາແຕ່ດົນ. ມີໄມ້ເອກບໍ່ ຮົງ? ອາຈານ ເວລາອາຈານຂຽນ ອາຈານຈະບໍ່ໄດ້ໃສ່ຮົງກົງ. ອໍ ບໍ່ໃສ່ໄມ້ເອກບໍ່? ແມ່ນ 我个人的话 我不放 ຮົງກົງ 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 ນ້ອງຫາໃສ່ໄມ້ເອກໂຕຮົງ. ແມ່ນ ຮົງກົງ ຮົງກົງ 也可以的，没事。OK，这是那个一些单词呢，然后这是我给你发的中文版，中文版啊，已经翻好了。这是来源财政部 ມາຈາກຂ່າວ ແຫຼ່ງທີ່ມາຂອງບົດຄວາມໂຕນີ້ ຫຼືວ່າຂ່າວໂຕນີ້ມັນຢູ່ໃນອັນນ່າ ເພຈຂອງກະຊວງການເງິນເນາະ ເວລາເຂົາລາຍງານສະພາບການ ອັນນ່າ ຍຶດເງິນ ຫຼືວ່າໄປ ອັນນ່າ ອາຍັດເງິນເນາະ ທີ່ວ່າເສຍຫາຍໄປແລ້ວກັບຄືນມາໄດ້ຫັ້ນນະເນາະ. ດຽວໃສ່ເບິ່ງພາສາລາວ ຍາວເຕີບພາສາລາວ ເບິ່ງເອົາເນາະ ເນາະ. ທ່ານ ອຸບັນ ສຸວິດາ ກຳມະການພັກກະຊວງ ທ່ານ ອຸບັນ ພວກນ້ອງຊິແປປະໂຫຍກຍາວໆຊິໄດ້ຫັ້ນນະ ຕ້ອງແປຄຳສັບ ອາຈານແປໃຫ້ກ່ອນເນາະ ແປ ຄັນແປໄດ້ທຸກໂຕນະ ແປໂລດ. ທ່ານນີ້ວ່າຈັ່ງໃດ? 先生ບໍ? ຊື່ນີ້ວ່າຈັ່ງໃດ? ແປຊິໄປ ຖ້າມີເວລາພໍນະ ຖ້າບໍ່ມີເວລາພໍກໍເລືອກເອົາເປັນຕົວສຳຄັນຫັ້ນກໍໄດ້ເນາະ. ຫຼັງຈາກແປເປັນຄຳແລ້ວ ແລ້ວກໍຄ່ອຍມາລວມກັນເບິ່ງ ຂຽນປະໂຫຍກປະໂຫຍກໄປ ແລ້ວກໍມາອ່ານຄືນ ແລ້ວກໍຈຶ່ງມາສັບວາງວ່າ ພາສາລາວນີ້ເວົ້າແບບນີ້ ພາສາຈີນມັນໂຄງສ້າງແບບໃດ ມາເບິ່ງຄືນ. ສະນັ້ນການແປເອກະສານໜຶ່ງນະ ພວກນ້ອງບໍ່ໄດ້ງ່າຍເນາະ ຕ້ອງໃຊ້ເວລາ. ແຕ່ເກົ່າບໍ່ມີ AI ບໍ່ມີຫຍັງ ແຮງຄັກ ອາຈານເປີດປຶ້ມຢ່າງດຽວ ແປດິບໆ ຂຽນເອົາເນາະ ຂຽນເອົາ. ສ່ວນຊິແປເອກະສານແລ້ວສະບັບໜຶ່ງນີ້ໃຊ້ເວລາຄືເປັນມື້ພຸ້ນແຫຼະ. ແຕ່ດຽວນີ້ເນື່ອງຈາກວ່າມີ AI ມາຊ່ວຍເນາະ ມີອັນນ່າ ພວກອອນລາຍມາຊ່ວຍ ກໍໄດ້ ບາງອັນກໍໄດ້ແບບ ໄດ້ຖາມເບິ່ງວ່າ ເອະ ເວົ້າຊິຖືກບໍ່ ເວົ້າໄດ້ຈະເໝາະສົມກວ່າ ຊັ້ນອາຈານກໍຍອມຮັບໄດ້ວ່າຖາມຄືກັນ ຖາມ ເພາະວ່າເທື່ອເວລາມັນຈຳກັດຊີ້ນະ. ອາຈານກໍເຮັດ ຮັບເອກະສານມາແປ ແຕ່ເວລາມັນມີໜ້ອຍແດ່ຊີ້ນະເນາະ ກໍໄດ້ເຮັດນຳເຂົາເຈົ້າຄືກັນ. ໂອເຄ ມີແຕ່ວ່າຈັກໜ້ອຍອາຈານຊິສົ່ງລົງກຸ່ມ ແລ້ວກໍໃຫ້ໄປອ່ານຄືນທຽບໃສ່ກັນເບິ່ງເນາະ ລະຫວ່າງພາສາລາວ ພາສາຈີນ. ແລ້ວກໍເບິ່ງເດີ ມື້ນີ້ຄືຊິບໍ່ທັນເນາະ ອາຈານຊິໃຫ້ພວກເຮົາຮຽນນິຍາມຂອງເອກະສານຕ່າງໆ ຕົວຢ່າງວ່າໃບຄຳຮ້ອງແມ່ນຫຍັງເນາະ ນິຕິກຳແມ່ນຫຍັງ ຫຼືວ່າ ມັດ ອັນຫຍັງເກາະ ດຳລັດແມ່ນຫຍັງຊີ້ນະ ມີປະມານຢູ່ 20 ປາຍ 20 ປາຍເອກະສານ ຫຼືວ່ານິຍາມຂອງມັນເນາະ ມີພາສາລາວ ມີພາສາຈີນພ້ອມ ດຽວອາຈານຊິສອນໃຫ້. ຕໍ່ມາແມ່ນອາຈານແມ່ນໄດ້ເວົ້າແລ້ວເນາະ ວ່າຈະສອນຊື່ພິທີການຕ່າງໆ ທີ່ເຂົາເຈົ້າເຄີຍຈັດມາເນາະ ຢູ່ເທິງເວທີ ງານຈັ່ງຊີ້ວ່າຈັ່ງໃດ ພິທີຖະແຫຼງຂ່າວວ່າຈັ່ງໃດຫັ້ນນະ ມີຫຼາຍງານອາຈານສະສົມໄວ້ແລ້ວ ຈະມາສອນໃຫ້ພວກນ້ອງໄດ້ຮຽນຄືກັນ ເພື່ອວ່າມີໂອກາດໄດ້ໄປແປໃຫ້ເຂົາເຈົ້າ ຫຼືວ່າສຶກສາເບິ່ງ ເພື່ອມາເປັນຄວາມຮູ້ໃນການແປຂອງເຮົາເນາະ. 好，这是这篇文章。下一个我找一下，先给你们讲什么呢？OK，好，我先让你们先看一下中文版的。这是习近平的一段话，叫改革开放。改革开放只有进行，只有进行时，没有完成时。你们看一下，你们能读懂百分之多少？给你们2分钟的时间，你们先阅读一下。怎么样？能看懂百分之多少？ 好难，老师。 好难是吧？这是政治词汇啊，他们讲的是习近平的一个观点啊, ແມ່ນອັນນະ ມຸມມອງເນາະ ອັນໜຶ່ງເນາະ ຫຼືວ່າຕໍ່ວຽກງານໃດໜຶ່ງຂອງທ່ານສີຈິ້ນຜິງ ເຊິ່ງອາຈານຄັດເອົາຈາກປຶ້ມໂຕນີ້ເນາະ. ແຫຼ່ງຂໍ້ມູນທີ່ອາຈານມາສອນໃຫ້ພວກນ້ອງ ອາຈານກໍຄັດເອົາຈາກຫຼາຍບ່ອນ ຫຼາຍເນື້ອໃນ ເພື່ອຈະໃຫ້ນ້ອງໄດ້ຮຽນເນາະ. ແຕ່ວ່າສັບການເມືອງ ບໍ່ວ່າແຕ່ໃຜ ພາສາລາວກໍຍາກຄືກັນເນາະ. ແຕ່ວ່າການມາຮຽນຊີ້ນະ ບໍ່ໃຫ້ທໍ້ເດີ ຄ່ອຍໆຮຽນໄປ ໄດ້ສ່ຳໃດກໍເອົາສ່ຳນັ້ນເນາະ. ມື້ໃດມື້ໜຶ່ງເຮົາກໍເວົ້າບໍ່ຊ່າງວ່າເຮົາຈະໄດ້ແປເລື່ອງໃດ ຫຼືວ່າຈະໄດ້ໄປໂອ້ລົມເລື່ອງໃດ ຊ່ວຍອັນນະ ເຖົ້າແກ່ບໍ ຫຼືວ່າຊ່ວຍໝູ່ຄູ່ບໍ ຫຼືວ່າຄອບຄົວບໍ ທຸລະກິດຫຍັງກໍຊ່າງເນາະ ມັນກໍຈະສາມາດຖອດມາໃຊ້ໄດ້ໃນບາງຄຳສັບ ໃນບາງເນື້ອໃນຊີ້ນະ. ອັນນີ້ແມ່ນພາສາຈີນເນາະ ເວົ້າແບບນີ້ ສອງວັກ ເນາະ ປະມານແປດເກົ້າແຖວເນາະ ແຕ່ພາສາລາວນີ້ກໍຫຼາຍສົມຄວນ. ສັງເກດເບິ່ງນີ້ວ່າ 这是习近平在主持18届中央政治局第二次集体学习时的讲话要点ເນາະ. ຈຸດສຳຄັນຈຸດໜຶ່ງເນາະ ຂອງທ່ານ ສີຈິ້ນຜິງ ໃນໂອກາດອັນນ່າ ກ່າວໃນກອງປະຊຸມຄັ້ງທີ 18 ຂອງອັນນ່າ ສູນກາງພັກເນາະ. ດຽວອາຈານໃຊ້ເບິ່ງຄຳສັບໄປກ່ອນເນາະ ຄຳສັບຕົວນີ້. ແຕ່ວ່າອັນນີ້ພໍ່ນ້ອງ ອາຈານຖາມພໍ່ນ້ອງອ່ານແລ້ວ ພໍ່ນ້ອງເຂົ້າໃຈປະມານຈັກເປີເຊັນ? ຄັນ 不到50%不到。 没事，慢慢来。第一次你们阅读的时候，可能不是完全能听懂，你们可以通过第二次、第三次，甚至第10次，慢慢慢慢地会把里面的内容搞清楚。 ເນາະ. 但是如果那个还没搞清楚也无所谓，也没事，慢慢来，เนาะ 不要太紧张，或者不要太那个沮丧。沮丧ແມ່ນຫຍັງ? ຄ້າຍກັບວ່າໝົດອາລົມເນາະ ບໍ່ມີຊີວິດຊີວາ ເຫງົາໆ ຫງອຍໆ ແລ້ວວ່າ 沮丧 ເນາະ 沮 丧。不是沮丧，绝望，现在。 绝望吗？OK，开玩笑，跟你们开玩笑的部分ເນາະ. ເອົາ ພີ່ນ້ອງເນາະ ອາຈານໄດ້ຄັດເອົາຄຳສັບພາສາຈີນຢູ່ໃນຫັ້ນເນາະ ມາແປເປັນພາສາລາວ ໂດຍມີອັນກຳກັບໂດຍອັນພິນຢິນເນາະ. ຕົວຢ່າງວ່າ 改革 改革 ຕົວດຽວນະ ແປວ່າການປະຕິຮູບເນາະ 改革 ການປະຕິຮູບ ການປະຕິວັດ. 开放 ແມ່ນຫຍັງ? ແມ່ນການເປີດກວ້າງເນາະ ອັນນີ້ແປວ່າແມ່ນການເປີດປະຕູສູ່ໂລກພາຍນອກ ກໍໃຊ້ຄຳນີ້ຄືກັນເນາະ. ແຕ່ 开放 ຫັ້ນນະ ແປວ່າເປັນຄົນເປີດ ມັນເປີດເຜີຍ ເປີດກວ້າງ ກໍໄດ້ໝົດ. 比如说老挝人很开放，很开朗，很开心。 现在社会很开放。 开放啊，很开放。以前的话，你看啊，那个80年代以下呢，很少会出现这比较开放的行为。比如说，男女不能那个在办公室或在学校谈恋爱，或者女生不能穿得太露、太短，或者男生不能有那个亲女孩的手的行为。以前不开放，但现在越来越开放了。但是我指的是某些领域开放了，某些领域还不能开放。比如说我们的观点，那对什么机构不满或怎么样，我们不能大胆地在网上来发话。这是我们还不像其他国家那么开放，我们有自己的老挝国情，所以大家都能理解，我也是。OK，艰巨的，艰 ແມ່ນຫຍັງ? 艰难。 艰难，艰难。艰苦。 巨 ແມ່ນຫຍັງ? 很大很大的意思。那艰巨 ຫຍຸ້ງຍາກຫຼາຍ ຫຍຸ້ງຍາກ. ບັດນີ້ 繁重的 ໜັກໜ່ວງ 重 ມັນໜັກເລີຍເນາະ 繁重 非常非常重 重 ໃນທີ່ນີ້ໜັກໜ່ວງນີ້ນະ ບໍ່ແມ່ນເລື່ອງອັນນ່າ ນ້ຳໜັກເລີຍ ວ່າເລື່ອງວຽກບໍ ຫຼືວ່າຄວາມຄິດບໍ ໜ້າວຽກບໍຊີ້ນະ ໜັກໜ່ວງເນາະ. ແຕ່ວ່າບໍ່ແມ່ນວ່າເລື່ອງວຽກໜັກຫັ້ນ ບໍ່ແມ່ນເດີເນາະ. 一代人 ຄົນລຸ້ນໜຶ່ງ ຫຼືວ່າເຊັ່ນຄົນໜຶ່ງເນາະ. 比如说我们父母那一代，我们也叫一代人，我们这一代我们叫一代人啊，一代一代的。好，接力。 不小心按 按错了吗？OK 接力 ແມ່ນຫຍັງ? ສືບຕໍ່ເນາະ ສືບຕໍ່ ບໍ່ຟ້າວອັນນະ ໝົດແຮງເທື່ອ ໃຫ້ສືບຕໍ່ໄປກ່ອນຊີ້ນະ 接力ເນາະ. 再接再厉 ອັນເຮົາມັກເວົ້າໃນສຳນວນຈີນວ່າ 再接再厉 ອັນນັ້ນເນາະ. ໂອເຄ ສູ້ໄປຕື່ມໜ້ອຍໜຶ່ງ ໃກ້ສຳເລັດແລ້ວ. 说中国人喜欢说再接再厉啊。 对，对，是的，因为他们觉得不要放弃，要坚持住，要往下冲的意思。然后看一下啊，第六个，干下去， ເຮັດຕໍ່ໄປເນາະ. ອັນນະ 干，做，弄，稿，这四个词你们都应该都能分得清吧？ 差不多。 差不多哈，但是很多人啊，甚至我觉得有很多人他们搞不清有什么区别。 经常用才会搞得懂。 你看，我现在我的头发不好看了，好，我弄一下我的发型，我们应该用弄，那， 是。 或者我们的桌子上本来是好好的，但是被某个人来捣乱了，然后我看到我说是谁搞的，或者是谁做的啊？干得漂亮，干得漂亮 ຊິແປລາວເລີຍ ເຮັດໄດ້ດີ. ຄັກຫຼາຍ ສຸດຍອດເນາະ 干得好 ຊີ້ນະ. ເອົາ 坚持 ຍຶດໝັ້ນ ຍຶດໝັ້ນ ຫຼືວ່າຮັກສາເນາະ 坚持 坚持下去。 对，比如说我运动的时候本来是已经很累了，我今天不想去运动了，但是呢，为了好身材，为了健康，我要坚持下去，我要去锻炼。社会主义，主义 ສັງຄົມນິຍົມ 主义 ແມ່ນຫຍັງ? ລັດທິເນາະ ຄັນຊິແປຕາມໂຕ ລັດທິ 主义 社会主义 ສັງຄົມນິຍົມ ຫຼືວ່າລັດທິສັງຄົມນິຍົມກໍໄດ້ເນາະ 主义 经济市场 ເອີຍ ໂທດ 市场经济 ໂທດ ເສດຖະກິດຕະຫຼາດເນາະ ເສດຖະກິດຕະຫຼາດ 市场经济 改革方向 ເດີພີ່ນ້ອງ 方向 ແມ່ນທິດທາງເນາະ 改革 ການປະຕິວັດ ການປະຕິຮູບ 改革开放 改革方向 ທິດທາງເນາະ 基本国策 基本 ແມ່ນພື້ນຖານ 国策 国 ແມ່ນມາຈາກ国家 策 ມາຈາກ政策 基本国家政策 ຊີ້ນະ ຄັນເວົ້າຍາວເນາະ 策 ແມ່ນນະໂຍບາຍ 政策 ນະໂຍບາຍເນາະ ຊັ້ນກໍພື້ນຖານນະໂຍບາຍຂອງຊາດ 国家基本政策 或者基本国策ເນາະ 政治勇气 政治 ແມ່ນການເມືອງ 勇气 ແມ່ນຄວາມກ້າຫານເນາະ ໝາຍຄວາມວ່າມີຄວາມກ້າຫານທາງດ້ານການເມືອງ ໝາຍຄວາມວ່າຫຍັງ? ກ້າເວົ້າ ກ້າວ່າ ກ້າຕຳໜິເນາະ ມີຈຸດຢືນ ເອີ້ນວ່າຄວາມກ້າຫານທາງດ້ານການເມືອງ 政治智慧 智慧 ແມ່ນປັນຍາ ຫຼືວ່າສະຕິປັນຍາເນາະ 政治 ແມ່ນການເມືອງ ໝາຍຄວາມວ່າບໍ່ພຽງແຕ່ຈະເປັນຄົນກ້າຫານທາງດ້ານການເມືອງເທົ່ານັ້ນເນາະ ຕ້ອງເປັນຄົນມີສະຕິຕື່ມຫັ້ນນະ. ໂອເຄ 深化 ເລິກເຊິ່ງເນາະ ຫຼືວ່າ深刻ກໍໄດ້ 深刻 深化 一样的 ເລິກເຊິ່ງ 重要领域 领域 ແມ່ນຂອບເຂດເນາະ ຂອບເຂດ ຂອບເຂດ 重要 ສຳຄັນ ອັນຄຳນີ້ 吵着 吵 吵着 ຫັນທິດໄປຍັງ ຫຼືວ່າຕາມທິດທາງ ຕົວຢ່າງວ່າຫ້ອງນອນອາຈານນະ ປິ່ນໄປຫາທາງທິດຕາເວັນ ທາງທິດຕາເວັນອອກຫັ້ນນະ 我的卧室是朝着东边ເນາະ ຫຼືວ່າ 我的家是朝着他的家 ໝາຍຄວາມວ່າປິ່ນໜ້າໃສ່ກັນຊີ້ນະ 朝着 ແມ່ນໄປຍັງ ໄປທີ່ ຕາມທິດເນາະ 奋斗前 ໂທດ ໂອເຄ 党的十八大ເນາະ 党的十八大 党的十八大会 大会 ແມ່ນກອງປະຊຸມໃຫຍ່ເນາະ ກອງປະຊຸມໃຫຍ່ຄັ້ງທີ 18 ຂອງພັກ 指引 指引 ແມ່ນຫຍັງ? ເປັນຄົນຊີ້ແນະນຳທາງນະ ຊີ້ແນະນຳທາງ 指引 指导 指引 指导 指引 ແມ່ນຫຍັງ? 引 ແມ່ນເຮັດໃຫ້ເກີດຂຶ້ນເດ້ ນຳມາເດ້ເນາະ ນຳມາ. ຕໍ່ໄປແມ່ນ 奮鬥前進 奮鬥 奮鬥 ຊິແປຄຳດຽວນີ້ຊິແປໄດ້ 奮鬥 ສູ້ຊົນ ສູ້ຊົນເນາະ 比如说今年是2026年是吧？我说我的2026年奋斗目标是赚很多钱，买金条，盖房子 鍛鍊身體 等等等. ອັນນີ້ 奮鬥目標ເນາະ ສູ້ຊົນ. 今天太貴了，買不起。 對，今天黃金已經5億了吧？ 對。 太貴了，買不起啊。OK，在中國黃金也漲了嗎？ 漲了，一樣的。 一樣的，對吧？ 是。 好，讓你老公給你買2公斤帶回去吧。 買豬肉2公斤可以。 OK，我們再往下看ເນາະ. ບັດນີ້ອັນນ່າ 確立 確立 ກຳນົດ ຫຼືວ່າການສ້າງຕັ້ງອັນໃດໜຶ່ງຂຶ້ນມາ ເອີ້ນວ່າ 確立 確立. 重大部署 重大 ສຳຄັນ ຕົ້ນຕໍເນາະ. ບັດນີ້ 部署 ແມ່ນການຈັດວາງ ແປວ່າການຈັດວາງອັນສຳຄັນຕົ້ນຕໍ ແມ່ນວ່າ 重大部署. 落實 落實 ເຮົາຮຽນມາແມ່ນຫຍັງ? 組織和什麼措施 ແມ່ນບໍ່? ຈັດຕັ້ງປະຕິບັດນະ ແຕ່ຢູ່ນີ້ມັນລະດັບຂຶ້ນໄປຕື່ມ ບໍ່ສອງຄຳ 落實 ໝາຍຄວາມວ່າເຮົາຟັງທິດສະດີມາແລ້ວ ແລ້ວຈະນຳໄປຈັດຕັ້ງປະຕິບັດ ເຮົາວ່າ 落實 ນະ 已經落實了 ນະ ພວມຈັດຕັ້ງປະຕິບັດແລ້ວຊີ້ນະ 落實. 回顧 回顧 ແມ່ນຫວນຄືນ ທວນຄືນເນາະ ຫຼືວ່າສັງລວມຄືນ. 回顧我們的2025年的什麼一些事情，工作、愛情等等等，回顧一下吧。好的，我們再繼續，不好的就留給2025年啊。必然性 必然性 ມັນຄວາມແນ່ນອນເນາະ. 確定性 ອັນດຽວກັນພີ່ນ້ອງ 確定性 必然性 ຄວາມແນ່ນອນ. ບັດນີ້ 規律性 ພີ່ນ້ອງ ຄຳວ່າ 規律 ນີ້ນະ ລະບຽບ ເປັນລະບຽບ. ຕົວຢ່າງວ່າຫ້ອງນອນເຮົາຫັ້ນນະ ມີເປັນລະບຽບເນາະ ອັນນ່າ ເສື້ອສີຂາວໄວ້ຟາກໃດ ເກີບໄວ້ຟາກໃດ ຈັ່ງຊີ້ນະ ອັນນີ້ເຮົາ 規律. 比如說有規律的人，生活不會錯的啊。比如說今天啊，每天都是7點整起床，然後7點半吃早飯 ບໍ່ ຫຼືຈັ່ງໃດ ເຮັດຕາມເວລາ ເວລາມີກົດມີເກນເປັນລະບຽບນັ້ນນະ ອັນນີ້ເຮົາວ່າ 規律. 哦，還有，有些人想到了一個詞，現在 啊，說。 生物鐘，ภาษาลาว怎麼翻譯？ 什麼？ 生物鐘。 啊，生物鐘是吧？ 對。 生物是吧？ 對。 OK ໃນບັນດາສັບພະສິ່ງທັງຫຼາຍ ໝາຍຄວາມວ່າໃນບັນດາສິ່ງທີ່ມີຊີວິດທັງຫຼາຍຫັ້ນນະ 生物 還是我說錯了嗎？就是就調一下你的生物鐘。 調一下你的什麼？ 生物鐘嗎？還是什麼？他們說是說那個意思就是我們是在，比如說幾點睡，幾點起，幾點吃飯，幾點幹這幹那。 OK。 那個我聽他們翻譯以前是ໂມງຊີວິດ，但是是什麼ໂມງຊີວິດ？ 生活鐘嗎？ 不是生活鐘，生物鐘，好像是這樣。如果我說不錯的是，就是這個。等一下，到時候下課了，我 OK， 看一下那個詞。 那個鐘是那個中間的中，還是大鐘的鐘？ 鐘點的鐘。 哦，那應該跟你說的一樣吧。 ອັນນ່າ ອັນນີ້ກໍເວລາເນາະ ເວລາຂອງສັບພະສິ່ງທັງຫຼາຍ ໝາຍຄວາມເວລາຂອງສິ່ງທີ່ມີຊີວິດຫັ້ນນະ 生物鐘 ແມ່ນບໍ່? 他們就是調一調你的生物鐘，就這樣。 OK，好，沒事，你一會找到了發給我吧，我給你翻譯一下。 好的。 好。OK，規律，規律ແມ່ນຫຍັງ? ເຮັດຫຍັງກໍມີລະບົບລະບຽບເນາະ ແຕ່ວ່າ ຄວນນອນຈັກໂມງ, ຄວນຕື່ນຈັກໂມງ, ອາບນ້ຳຈັກໂມງ, ຮຽນໜັງສືຈັກໂມງ, ແລ້ວກໍມີແບບເວລາອັນແນ່ນອນ ເຮົາວ່າ 规律. 所以说有规律的人做什么事都不会错的，都会很好的。有规律。好。肩负起，肩ແມ່ນ 肩膀 ເນາະ, 负ແມ່ນຫຍັງ? ເປ້, ຮັບພາລະຫັ້ນນະເນາະ, ໝາຍຄວາມວ່າແບກຫາບພາລະຕ່າງໆ ເຮົາວ່າ 肩负起重大任务. 重大 ໃຫຍ່ ໃຫຍ່ຫຼວງເນາະ, 责任ແມ່ນໜ້າທີ່ຄວາມຮັບຜິດຊອບເນາະ, ສັງເກດວ່າຄວາມຮັບຜິດຊອບອັນໃຫຍ່ຫຼວງຕ້ອງໃຊ້ວ່າ 重大任务. 好，我们再看一下下面。 重大任务。 OK，应该没有了。 ອັນນີ້ຄືຄຳສັບພາສາຈີນເນາະ, ມີຢູ່ 27 ຄຳທີ່ອາຈານຄັດມາຈາກຕົວຂ່າວດ້ານເທິງຫັ້ນເນາະ ຕົວນີ້. ສ່ວນດ້ານລຸ່ມມັນເປັນພາສາລາວເນາະ, ພາສາລາວມັນປະມານນີ້ພີ່ນ້ອງເອີຍ, ຍາກຍາວກວ່າພາສາຈີນເນາະ. ເດ້ ນີ້ແມ່ນຈຸດສຳຄັນບາງຈຸດຂອງຄຳປາໄສຂອງທ່ານ ສີຈິ້ນຜິງ ໃນໂອກາດເປັນປະທານການຮຽນຮູ້ລວມໝູ່ຄັ້ງທີ 2 ຂອງກົມການເມືອງສູນກາງພັກຄັ້ງທີ 18 ເນາະ. ຕົວນີ້ບາງຈຸດເດີ ບາງຈຸດບາງເນື້ອໃນ ເຂົາເຈົ້າເອົາຄັດມາເປັນປຶ້ມ ຢູ່ໃນປຶ້ມນີ້ນະເນາະ, ເວົ້າເລື່ອງອັນນ່າ ມຸມມອງໃນການປະຕິຮູບເນາະ ກັບເປີດປະຕູສູ່ໂລກພາຍນອກຫັ້ນນະ. ເດ້ ເຂົາເຈົ້າວ່າເດ້ ການປະຕິຮູບ ແລະ ໄຂປະຕູສູ່ໂລກພາຍນອກ ມີແຕ່ເວລາການຈັດຕັ້ງປະຕິບັດ ບໍ່ມີວັນສິ້ນສຸດ. ໝາຍຄວາມວ່ານະໂຍບາຍເນາະ ການປະຕິຮູບກັບການໄຂປະຕູສູ່ໂລກພາຍນອກຫັ້ນນະ ມັນຈະບໍ່ຢຸດຢູ່ບ່ອນເກົ່າ, ມັນຈະໄປໜ້າເລື້ອຍໆ ຊີ້ນະ ຄວາມໝາຍຂອງຂ່າວ ຫົວຂໍ້ຂ່າວຕົວນີ້ເນາະ. ມີແຕ່ອາຈານຈະສົ່ງລົງກຸ່ມ ແລ້ວກໍໃຫ້ພໍ່ນ້ອງລອງໄປປຽບທຽບນຳກັນເບິ່ງ ລະຫວ່າງພາສາລາວ ພາສາຈີນນີ້ ມັນແຕກໂຕນກັນສ່ຳໃດ ຫຼືວ່າ ໂອ້ ພາສາຈີນເວົ້າແບບນີ້ ພາສາລາວຕ້ອງວ່າຈັ່ງຊີ້ເນາະ. ຄືອາຈານກໍວ່າ ແລ້ວກໍວ່າຕື່ມ ມີເວລາຫັ້ນນະ ລອງຝຶກແປເບິ່ງເນາະ. ຫຼັງຈາກທີ່ຮຽນຈົບ ພໍ່ນ້ອງຈະຮຽນຄືນດ້ວຍຕົວເອງກໍໄດ້, ເອົາເອກະສານທີ່ອາຈານສົ່ງໃຫ້ແຕ່ລະສະບັບຫັ້ນນະ ມາເບິ່ງພາສາລາວ ຫຼືວ່າເບິ່ງຈີນກ່ອນກໍໄດ້ ແລ້ວກໍລອງມາຂຽນພາສາລາວຕື່ມບາດໜຶ່ງເນາະ, ແລ້ວເອົາສິ່ງທີ່ພໍ່ນ້ອງເຂົ້າໃຈ ສິ່ງທີ່ພໍ່ນ້ອງແປອອກມາຫັ້ນ ໄປທຽບກັບຕົວທີ່ອາຈານສົ່ງໃຫ້ຫັ້ນ ເບິ່ງວ່າມັນຈະມີຄວາມຄ້າຍຄືກັນສ່ຳໃດ ຫຼືຈະມີຄວາມແຕກໂຕນກັນສ່ຳໃດເນາະ. 好，这是第二篇文章。要看第三篇，我觉得时间不够了，所以还剩下3分钟的时间，我把这个时间留给你们俩。你们两个有什么问题想问老师的吗？或者你们有什么？ 现在就是不知道，就是应该哪个放先，应该哪个放后，翻译的时候。 对。不仅是你们，老师也是一样，所以翻译的时候要有什么？要在安静的那个情况下，或者没人的地方重复。 ແຕ່ພໍ່ນ້ອງຈັ່ງຊີ້ເດີ ວ່າໃນການແປເອກະສານຫັ້ນນະ ເມື່ອໃດໃຈເອົາຫັ້ນນະ ມັນກໍໄປບໍ່ໄຫວ, ແຕ່ເມື່ອໃດໃຈບໍ່ເອົາ ເຮົານັ່ງອົດຢູ່ຫັ້ນນະ ມັນຄືມີມົດໄຕ່ເຕັມໂຕນະ. ສະນັ້ນຕ້ອງລຸກພໍ່ນ້ອງ ເວລາຊີ້ນະ ບໍ່ໃຫ້ສືບຕໍ່ເຮັດ 先把纸和笔放下，先去走一走，去跟别人聊几句，再过来翻译。学习也是一样的。如果我们逼自己忍受不了的情况下再忍受的话，我觉得这个会疯掉的。真的，真的。 是。 老师也是一个特别喜欢的人，但现在年龄大了，然后看书的时候时间缩短了很多。以前的话，一整天看书都没事，现在一天要看1个小时的书的话，也很难。真的。 一看书，一读书就困。 还好，如果看书困的话，我的话越看书越精神。 没有。 我没有过看书就困了就睡了，没有。 那意思就是喜欢学习的人就是这样，爱学习的人就是这样。 对，但是休息的时间太短了，太少了，所以现在你看脸部都没有那么那个，那么怎麼說？沒有，這個怎麼說來著？中文，我突然想不出來了，就沒有，看起來好像沒有精神的感覺。很疲倦。你看，今天早上我3、4點才睡覺。 啊， 我幾乎每天都是這樣。 也太拼了，老師。 我不是拼，我是失眠，要失眠睡不著，就起來學英語啊之類的。我最近在學英語。 哦，失眠哦，不行，等一下身體垮了，你就慘了。 對，現在就是開始垮了。 垮了。啊，我也是睡不著，我也壓力很大。 你是現在是什麼壓力呢？ 我嘛，有很多事情要弄啊。 哦，但是你在中國不想家嗎？ 想啊，我經常回去。 OK，那還好。現在中國和老撾來往也不是那麼麻煩了，所以 對， 要想家了就過來看看。 坐飛機1個多小時就到了嘛。我下週就回去了。 哦，下週。你家在哪來著？ 我在那個，我老家是在ເມືອງເຟືອງ，ເມືອງເຟືອງ。 ເມືອງເຟືອງ。 但是我是兩個地方的人，我就在ນາຄຳ嘛，我家在ນາຄຳ，ນາຄຳ，ເມືອງສີໂຄດ。 都是好地方。ນາຄຳ ເມືອງເຟືອງ都是好地方。 淡江的後面。 挺好，挺好，挺不錯的。有空可以來德國國立大學附近坐一坐，我請你喝咖啡。 可以呀。好。是的，我也想去國立大學，因為我在這邊也當老師嘛。 哦，你教老摀語嗎？ 是的，當外教。 不錯，不錯， 所以我就經常問老師這個詞那個詞。 哦，原來如此哈，原來如此。 是的。 不錯，不錯。然後有 改天去找你。 好，可以交流一下，沒事。 好的。 好，然後今天的課就先講到這哈，然後又會把這兩篇文章都發到群裡面。